ຂໍນະມັດສະການຄຸນພະສີລັດຕະນະໄຕ ອັນເປັນທີ່ເພິ່ງປະເສີດສູງສຸດຂອງເຫຼົ່າພຸດທະສາສະນິກະຊົນທັງຫຼາຍ. ຂໍຖວາຍຄວາມເຄົາລົບພະອາຈານໃຫຍ່ ວັນຄຳ ວົງສາສຸລິນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການປົກຄອງສົງ ດ້ວຍຄວາມນັບຖືຢ່າງສູງ. ຂໍນະມັດສະການພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການເຜີຍແຜ່ສີລະທຳ ແລະ ປະຕິບັດກຳມະຖານ ດ້ວຍຄວາມນັບຖືຢ່າງສູງ. ຂໍນະມັດສະການພະມະຫາເຖລານຸເຖລະທຸກອາດທຸກອົງ ຢູ່ໃນສະຖານທີ່ນີ້ ດ້ວຍຄວາມຮັກແພງ ແລະ ນັບຖື. ຈະເລີນພອນມາຍັງຄະນະພັກອົງການປົກຄອງ ທຸກຂັ້ນ, ທຸກພາກສ່ວນ, ທຸກທ່ານ ແລະ ຍາດໂຍມພຸດທະສາສະນິກະຊົນທຸກທ່ານ ດ້ວຍຄວາມເມດຕາທຳ. ຕໍ່ແຕ່ນີ້ ຂ້ານ້ອຍອາດຕະມາຈະໄດ້ວິສັດສະນາພະສັດທຳມະເທດສະໜາໄປຕາມລຳດັບ. ຫາກມີໂວຫາລະທຳໃດທີ່ຂາດຕົກບົກຜ່ອງ ຫຼືວ່າຫຼົງລືມໃນຂໍ້ອັດຂໍ້ທຳໃດ, ຂໍພະເດດພະຄຸນໄດ້ເມດຕາອະໂຫສິໃຫ້ແກ່ຂ້ານ້ອຍຜູ້ຈັກວິສັດສະນາພະສັດທຳມະເທດຕໍ່ໄປນີ້ດ້ວຍເທີ້ນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປູຊາຈະ ປູຊະນີຍານັງ ເອຕັມມັງຄະລະມຸດຕະມັນຕິ. ນະບັດນີ້ ອາດຕະມະພາບຈັກໄດ້ຮັບປະທານວິສັດສະນາພະສັດທຳມະເທດສະໜາ ໃນປູຊາຄາຖາວ່າດ້ວຍການບູຊາ ເພື່ອເປັນເຄື່ອງເພີ່ມພູນຍູ້ໜູນກຸສົນບຸນຍາລາສີ ບາລະມີທຳຂອງທ່ານເຈົ້າພາບ. ມື້ນີ້ວັນທີ 1 ເດືອນມີນາ ປີ 2026 ທີ່ວັດປ່າບຸນນາລິນ ນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນແຫ່ງນີ້ ໄດ້ຈັດໃຫ້ມີງານບຸນມະຫາມົງຄຸນພຸດທາພິເສກຂຶ້ນ ເພື່ອເປັນການສົມໂພດພະພຸດທະຮູບ ຄືພະເຈົ້າອົງດຳ ຊຶ່ງໄດ້ທຳການຫຼໍ່ຫຼອມ ແລະ ໄດ້ແຫ່ມາປະດິດສະຖານເປັນພະປະຈຳວັດ ເປັນອົງປະຖົມຫົວທີ ຊຶ່ງໄດ້ສຳເລັດແລ້ວນັ້ນ. ສຳລັບມື້ນີ້ ຊຶ່ງໄດ້ມີພະອາຈານລິນ ສຸຈິດໂຕ, ພະອາຈານໄລ, ພະນ້ອງຊາຍ ພ້ອມດ້ວຍພະສົງສາມະເນນພາຍໃນວັດປ່າບຸນນາລິນນາຄາລາມແຫ່ງນີ້ເປັນເຄົ້າ. ສຳລັບຝ່າຍຄາລະວາດຍາດໂຍມ ກໍແມ່ນມີຄະນະພັກອົງການປົກຄອງທີ່ກ່ຽວຂ້ອງທຸກພາກສ່ວນ, ນັ້ນກໍຄືພາຍໃນບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລະ ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ທີ່ອຸປະຖຳວັດແຫ່ງນີ້ປະຈຳ ແລະ ບໍ່ໄດ້ອຸປະຖຳປະຈຳ ທີ່ໄດ້ຮູ້ຂ່າວຄາວງານມະຫາກຸສົນ ກໍໄດ້ພ້ອມພຽງກັນສະຫຼະວັນອັນມີຄ່າ ເວລາອັນມີປະໂຫຍດ ມາຮ່ວມບຳເພັນບຸນກຸສົນໃນພິທີມະຫາມົງຄຸນພຸດທາພິເສກໃນຄັ້ງນີ້ເປັນຈຳນວນຫຼວງຫຼາຍ. ສຳລັບພະພຸດທະຮູບອົງດັ່ງກ່າວທີ່ໄດ້ຈັດໃຫ້ມີພິທີບຸນມະຫາມົງຄຸນພຸດທາພິເສກໃນມື້ນີ້ນັ້ນ ພະອາຈານລິນ ສຸຈິດໂຕ ເພິ່ນຖວາຍພະນາມສັ້ນໆ ງ່າຍໆ ຈື່ງ່າຍໆ ແລະກໍມີຄວາມໝາຍວ່າພະເຈົ້າອົງດຳ ຫຼໍ່ດ້ວຍທອງສຳລິດ ເປັນພະປະທານພາຍໃນວັດ. ເຊິ່ງແມ່ນເຈົ້າພາບເຈົ້າສັດທາຫຼໍ່ພະພຸດທະຮູບອົງນີ້ ນັ້ນກໍຄືທ່ານໂຍມພໍ່ຄຳເຈນ ວົງໂພສີ ພ້ອມດ້ວຍພັນລະຍາຄືໂຍມແມ່ແກ້ວດວງໃຈ ວົງໂພສີ ຄອບຄົວ ລູກຫຼານ ຍາດຕິພີ່ນ້ອງ ທ່ານທີ່ຮັກແພງ ທ່ານທີ່ນັບຖື ຕະຫຼອດເຖິງພຸດທະສາສະນິກະຊົນທີ່ຢູ່ໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ຮ່ວມກັນເປັນເຈົ້າພາບເຈົ້າສັດທາສ້າງພະພຸດທະຮູບອົງນີ້. ພະພຸດທະຮູບອົງນີ້ ຖ້າຈະຕີລາຄາ ຫຼືວ່າເວົ້າຕາມຄວາມເຄົາລົບນັບຖື ອີກຢ່າງໜຶ່ງຄືເປັນພະມະຫາໂຊກ ເປັນພະມະຫາລາບ ເປັນພະນຳໂຊກ. ເຫດໃດຈຶ່ງວ່າເປັນພະພຸດທະຮູບນຳໂຊກ? ນັບຕັ້ງແຕ່ມື້ຫຼໍ່ ຍາດໂຍມກໍມາຮ່ວມພິທີເປັນຈຳນວນຫຼາຍ. ຫຼັງຈາກຫຼໍ່ແລ້ວ ປັດໄຈທີ່ເຫຼືອຈາກຫຼໍ່ພະພຸດທະຮູບເປັນຈຳນວນຫຼາຍ ສາມາດສ້າງວັດນີ້ໄດ້ຫຼາຍພໍສົມຄວນ. ຂັ້ນຕອນທີສອງ ການແຫ່ພະພຸດທະຮູບມາປະດິດສະຖານ ແລະ ທອດຜ້າປ່າສາມັກຄີ ກໍແມ່ນມີຍາດໂຍມມາຮ່ວມສ້າງບຸນນັ້ນເປັນຈຳນວນຫຼາຍ ທັງພາຍໃນ ແລະ ຕ່າງປະເທດ. ເອົາພະພຸດທະຮູບຂຶ້ນປະດິດສະຖານເຖິງບັນລັງລຽບຮ້ອຍ ທອດຜ້າປ່າສາມັກຄີ ກໍເຫຼືອປັດໄຈໃນການເຮັດບຸນເປັນຈຳນວນຫຼາຍ ໄດ້ສ້າງເສນາສະນະອື່ນໆພາຍໃນວັດນີ້ໄດ້ຫຼາຍພໍສົມຄວນ. ມາຊຸດນີ້ເຫັນວ່າສະຖານທີ່ສະອາດ, ບ່ອນນັ່ງເຮັດບຸນກວ້າງຂວາງ, ຫ້ອງຮັບຮອງພະສົງ, ມີສາລາກາເຟ, ມີລານທຳ ແລະ ມີສະຖານທີ່ອື່ນໆເກີດຂຶ້ນ ແມ່ນສະດວກສະບາຍ. ແມ່ນອາໄສບາລະມີພະເຈົ້າອົງດຳດັ່ງກ່າວ ຂະໜາດຍັງບໍ່ທັນໄດ້ສົມໂພດ. ມື້ນີ້ແມ່ນເປັນມື້ທີ່ສົມໂພດ, ຍາດໂຍມກໍຈຳນວນບໍ່ໜ້ອຍມາຮ່ວມຈຳນວນບໍ່ໜ້ອຍ. ຄາດວ່າຫຼັງຈາກສົມໂພດພະເຈົ້າອົງດຳແລ້ວ, ປັດໄຈນັ້ນຈະເຫຼືອຫຼາຍກວ່າແຕ່ລະເທື່ອ, ເພື່ອຈະໄດ້ສືບຕໍ່ສ້າງສາພັດທະນາວັດແຫ່ງນີ້ ໃຫ້ຈະເລີນຮຸ່ງເຮືອງກ້າວໜ້າ, ເພາະວ່າເປັນວັດໃໝ່ ກໍ່ຮ່າງສ້າງໂຕໃໝ່. ເພາະສະນັ້ນ ຍາດໂຍມທຸກທ່ານກໍແມ່ນເອົາໃຈໃສ່ອຸປະຖຳຄ້ຳຊູເປັນກໍລະນີພິເສດ. ດ້ວຍເຫດນັ້ນ ອາດຕະມາຈຶ່ງເວົ້າດ້ວຍຄວາມເຄົາລົບນັບຖືຕໍ່ພະພຸດທະຮູບອົງດັ່ງກ່າວວ່າ ພະເຈົ້ານຳໂຊກນະ, ນຳໂຊກ, ໂຊກລາບ. ຜູ້ໃດໄດ້ຮ່ວມສ້າງກໍດີ, ຜູ້ໃດໄດ້ຮ່ວມແຫ່ມາກໍດີ, ຜູ້ໃດໄດ້ຮ່ວມງານມະຫາມົງຄຸນພຸດທາພິເສກໃນມື້ນີ້ກໍດີ, ເຊື່ອວ່າທຸກທ່ານນັ້ນຈະເປັນຜູ້ທີ່ມີໂຊກມີລາບ, ໂຊກລາບທາງຊັບສົມບັດ, ໂຊກລາບທາງບຸນກຸສົນ, ໂຊກລາບທາງມົງຄຸນຊີວິດ. ອັນນີ້ດ້ວຍຄວາມເຄົາລົບນັບຖືຕໍ່ພະພຸດທະຮູບທີ່ສ້າງຂຶ້ນ, ກໍເລີຍໃຫ້ນິຍາມຄວາມໝາຍສັ້ນໆ ດ້ວຍຄວາມສັດທາ ແລະ ນັບຖື. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທຸກທ່ານ, ອາດຕະມາເຊື່ອວ່າຫຼາຍໆທ່ານກໍເຄີຍໄປຮ່ວມບຸນສົມໂພດພະນັ້ນມາຫຼາຍແລ້ວ. ຜູ້ໃດເຄີຍໄປ ຍົກມືໃຫ້ເບິ່ງແດ່ດູ, ຢາກຮູ້ວ່າຜູ້ໃດເຄີຍໄປແດ່. ສາທຸໃຫ້ຄົນບຸນແດ່ເດີ, ສາທຸ. ຫຼາຍທ່ານກໍໄດ້ໄປຮ່ວມພິທີສົມໂພດພະ, ແຕ່ວ່າການສົມໂພດພະນັ້ນມັນແມ່ນຫຍັງ? ພະພຸດທະຮູບແມ່ນຫຍັງ? ມີຄວາມໝາຍຄວາມສຳຄັນຈັ່ງໃດ? ກ່ອນທີ່ຈະເວົ້າເລື່ອງບຸນສົມໂພດພະນີ້ ອາດຕະມາຂໍກ່າວເຖິງພະພຸດທະຮູບສາກ່ອນ. ພະພຸດທະຮູບຫັ້ນແມ່ນຫຍັງ? ຫຼາຍຄົນກໍຈະເຂົ້າໃຈວ່າສ້າງພະ ຫຼໍ່ພະຊີ້ນະ, ເຮົາເຂົ້າໃຈກັນຈັ່ງຊັ້ນ. ເຮົາໃຫ້ມາເຂົ້າໃຈວ່າພຸດທະຮູປະ ຫຼື ພຸດທະຮູບ, ພຸດທະຮູບ ໝາຍເຖິງຮູບອົງພຸດທະ, ຄືຮູບ ເຮົາຕັ້ງໃຈວ່າໃຫ້ເປັນຮູບຫຼໍ່ເໝືອນອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູ, ຂອງຄົນ ຂອງເທວະດາທັງຫຼາຍ ເພື່ອໃຫ້ເປັນທີ່ຂາບໄຫວ້ສັກກາລະບູຊາແກ່ຄົນ ແລະ ເທວະດາທັງຫຼາຍ ໃຫ້ຢູ່ຄູ່ພະສາສະໜານີ້ຕາບຕໍ່ເທົ່າ 5000 ພະວັດສາ. ແລ້ວບັດນີ້ເຮົາມາເບິ່ງພະພຸດທະຮູບ ເວົ້າສະເພາະພະພຸດທະຮູບອົງທີ່ເຮົາເຮັດພິທີສົມໂພດໃນມື້ນີ້. ເປັນຫຍັງເພິ່ນຈຶ່ງເອີ້ນວ່າພະເຈົ້າອົງດຳ? ເພາະເອີ້ນຕາມສີທອງສຳລິດ, ບໍ່ໃຫ້ຕີຄວາມໝາຍໄປອື່ນໄກ, ບໍ່ໃຫ້ຕີຄວາມໝາຍຍາກ. ເພິ່ນມີສີສັນດຳ, ເພາະວ່າເນື້ອທອງສຳລິດອອກສີແບບນີ້, ເປັນສີທຳມະຊາດ, ໂດຍບໍ່ໄດ້ຕົບແຕ່ງ, ບໍ່ໄດ້ພົ່ນສີຄຳ, ບໍ່ໄດ້ພອກຄຳ, ໃຫ້ເປັນສີທຳມະຊາດ, ເລີຍມີສີອອກດຳເຫຼື້ອມດຳເງົາ, ກໍເລີຍເອີ້ນວ່າ ພະເຈົ້າໝາຍເຖິງພະພຸດທະຮູບ, ອົງດຳກໍໝາຍເຖິງອົງທີ່ມີສີດຳ. ຈື່ງ່າຍໆເດີ້, ວັດປ່າບຸນນາລິນນາຄາລາມ ມີພະຄູ່ວັດເປັນປະທານ ເອີ້ນວ່າພະເຈົ້າອົງດຳ. ອັນນີ້ແມ່ນຊື່ເອີ້ນຕາມສີຂອງເພິ່ນ. ບັດນີ້ອົງພະພຸດທະຮູບ, ອັນນີ້ອົງພະພຸດທະຮູບ ເຮົາກໍເຄີຍເຫັນເນາະ. ພະພຸດທະຮູບນັ້ນຫູໃຫຍ່ໆ ຍາວໆ, ສຽນ ຫຼືວ່າເກດ ຫຼືພະເກດມາລາ, ເວົ້າງ່າຍໆກໍຄືຫົວແຫຼມໆ. ເຮົາເຄີຍເຫັນພະພຸດທະຮູບຢູ່ປະຈຳເປັນຈັ່ງຊັ້ນ. ຖ້າຖາມວ່າອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ເພິ່ນຫົວແຫຼມໆແບບນີ້ມາແຕ່ຕົ້ນບໍ່? ແລ້ວກໍເພິ່ນຫູຍາວແບບນີ້ມາແຕ່ທຳອິດບໍ່? ອັນນີ້ຫັ້ນເປັນຂໍ້ປິດສະໜາທຳຂອງນັກປາດອາຈານທີ່ເພິ່ນລິຈະນາໃນການສ້າງພະພຸດທະຮູບສິລະປະແບບລາວ. ອັນທີ່ຈິງພະພຸດທະເຈົ້າຂອງເຮົາກະເປັນພະຄືກັນກັບຄົນທົ່ວໄປ, ແຕ່ວ່າຕ່າງລັກສະນະພິເສດຂອງມະຫາບຸລຸດ 32 ປະການນັ້ນຈະແຕກຕ່າງຈາກຄົນອື່ນ, ແຕ່ໂດຍລວມພາບລັກກໍຄືຄົນທົ່ວໄປ, ຕ່າງແຕ່ຄວາມງາມ, ຄວາມມີຈຸດພິເສດ. ພະພຸດທະເຈົ້າກໍເປັນພະທີ່ໂກນຜົມເນາະ, ເພິ່ນຕັດເກດຕອນອອກບວດ, ເພິ່ນຕັດເກດ. ຕອນອອກບວດນັ້ນເປັນຈັ່ງໃດ? ຫຼັງຈາກຊົງມ້າກັນທະກະອອກຈາກເມືອງໄປແລ້ວ, ໄດ້ອະທິຖານຕັດເກດດ້ວຍດາບ, ຕັດເກດ ຫຼືວ່າຕັດຜົມ. ຜົມທີ່ຕັດອອກໄປແລ້ວເປັນສ່ວນຫຼາຍ, ຄົນບູຮານເພິ່ນໄວ້ຜົມຍາວ. ທີ່ເຫຼືອຢູ່ໃນສີສະຂອງເພິ່ນ ຫຼືໃນຫົວຂອງເພິ່ນ ພຽງສອງອົງຄຸລີ ຫຼືວ່າສອງຂໍ້ມື, ຜົມເຫຼືອສອງຂໍ້ມື, ເຫຼືອສອງຂໍ້ມື. ແລ້ວເກດຂອງເພິ່ນຫັ້ນ ຫຼັງຈາກຕັດແລ້ວ ເພິ່ນໄດ້ອະທິຖານ, ອະທິຖານວ່າ ສາທຸເນີ ຖ້າພວກຂ້າໄດ້ອອກບວດແລ້ວ ຈະໄດ້ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ເປັນພະພຸດທະເຈົ້າ ເປັນຄູແກ່ຄົນ ແລະ ເທວະດາທັງຫຼາຍ. ຜົມຜູ້ຂ້ານີ້ຢ່າໄດ້ຕົກລົງມາທັບແຜ່ນດິນ, ຂໍໃຫ້ບິນຢູ່ເທິງອາກາດ. ເພິ່ນອະທິຖານ ແລ້ວກໍຈັບຜົມນັ້ນໂຍນຂຶ້ນ. ຜົມເພິ່ນບໍ່ຕົກລົງມາທັບແຜ່ນດິນ, ລອຍຂຶ້ນເມືອ, ລອຍຂຶ້ນເມືອ. ພະຍາອິນເຫັນຈັ່ງຊັ້ນກໍເລີຍເອົາຂັນຄຳນີ້ມາຮັບ, ຮັບເອົາໄວ້, ຮູ້ວ່າມະຫາບຸລຸດອອກບວດແລ້ວ, ອອກບວດແລ້ວ. ນີ້ຄືເພິ່ນຕັດເກດຂອງເພິ່ນແລ້ວ. ຈຶ່ງເອົາຜົມ ຫຼືວ່າເກດຂອງເພິ່ນນັ້ນ ໄປສ້າງເປັນເຈດີໄວ້ຢູ່ຕໍ່ໜ້າຜາສາດຂອງພະຍາອິນ. ເຈດີດັ່ງກ່າວນັ້ນຢູ່ໃນສະຫວັນ. ເຮົາຈຶ່ງເອີ້ນວ່າພະທາດເກດແກ້ວຈຸນລະມະນີ, ເປັນຊື່ທີ່ເຮົາຄຸ້ນຫູມາຕະຫຼອດວ່າພະທາດເກດແກ້ວຈຸນລະມະນີ. ເວລາມີຄົນລົ້ມເສຍຫາຍຕາຍເສຍຈາກ, ເຮົາເຮັດຂັນດອກໄມ້ ຫຼືວ່າຂັນຫ້າໃສ່ມືໃຫ້ນົບໄວ້, ເຊິ່ງເຮົາມີຄວາມເຊື່ອໝັ້ນວ່າຜູ້ຕາຍນັ້ນເປັນຄົນດີຄົນບຸນ, ຈະຕ້ອງໄດ້ຂຶ້ນໄປສູ່ສະຫວັນ. ເມື່ອໄປສູ່ສະຫວັນແລ້ວ ມີດອກໄມ້ທູບທຽນນີ້ໄປໄຫວ້ພະທາດເກດແກ້ວຈຸນລະມະນີ, ຄືເທວະບຸດເທວະດາອົງອື່ນໆ. ເມື່ອມີຄົນຕາຍຈຶ່ງເຮັດຂັນດອກໄມ້ໃສ່ມືໃຫ້ ເພື່ອໃຫ້ໄປໄຫວ້ພະທາດເກດແກ້ວ. ໃນຂໍ້ນີ້ຖາມວ່າຜົມພະພຸດທະເຈົ້າໃນຫົວຫັ້ນຍາວປານໃດ? ກໍປະມານສອງຂໍ້ມືທີ່ຍັງເຫຼືອຢູ່. ແຕ່ຈຸດພິເສດວ່າພະພຸດທະເຈົ້າບໍ່ໄດ້ໂກນຜົມອີກ. ຫຼັງຈາກຕັດຄັ້ງດຽວອອກບວດແລ້ວ ຜົມກໍຈະຢູ່ລັກສະນະນັ້ນຕະຫຼອດໄປ, ຕະຫຼອດພະຊົນມາຍຸ 45 ພັນສາຂອງພະອົງ. ແລ້ວບັດນີ້ຖາມວ່າ ອັນແຫຼມໆຫັ້ນແມ່ນຫຍັງ? ແຫຼມໆຢູ່ເທິງຫົວ. ແຫຼມໆນັ້ນເຮົາເອີ້ນເກດພະ ເກດພະ ອັນແທ້ຈິງຫັ້ນແມ່ນລັດສະໝີ ສັບພັນນະລັງສີ ລັດສະໝີທີ່ມີຫຼາຍສີ ມີຫຼາຍສີ. ເວລາສ້າງຮູບເໝືອນນີ້ ນັກປາດອາຈານກໍໄດ້ພິຈາລະນາວ່າ ລັດສະໝີຂອງພະພຸດທະເຈົ້າທີ່ເປັ່ງອອກມານີ້ ຊິເອົາໄປໃສ່ໃສ? ກໍເລີຍຄິດໄດ້ວ່າ ເຮົາໃສ່ໄວ້ທາງເທິງ ເທິງຈຸດສູງສຸດ ແລ້ວກໍເຮັດຄືແປວໄຟ ເຫັນບໍ່? ເກດພະຈະບໍ່ຊື່ ຈະເປັນຮູບເປັນລາຍ ເປັນມະງອງມະແງງຂຶ້ນ ລັກສະນະຄືແປວໄຟ ຫຼື ລັດສະໝີທີ່ກຳລັງເປັ່ງອອກໄປ. ໃນລັດສະໝີຂອງພະພຸດທະເຈົ້າເປັນຈຸດພິເສດສະເພາະ, ແຕ່ຖ້າຈະມາປຽບທຽບໃຫ້ຄົນເຮົາເຂົ້າໃຈງ່າຍໆ ຄືຜູ້ທີ່ຈະເປັນພະພຸດທະເຈົ້ານີ້ ເພິ່ນມີລັດສະໝີ ມີລັງສີຢູ່ໃນໂຕຢູ່ແລ້ວ. ຄັນເວົ້າພາສາລູກຫຼານສະໄໝໃໝ່ກໍຄືວ່າ ເປັນຄົນມີອໍຣາຢູ່ໃນວັນນະນັ້ນຢູ່ແລ້ວ, ມີຜິວພັນຜ່ອງໃສ ເບິ່ງມີສະຫງ່າລາສີເນາະ. ແຕ່ພະພຸດທະເຈົ້າມີຫຼາຍລາສີ. ນັ້ນກໍໝາຍຄວາມວ່າເບິ່ງຈັ່ງໜຶ່ງຈະເປັນອີກມິຕິໜຶ່ງ, ເບິ່ງຈັ່ງໜຶ່ງຈະເປັນອີກມິຕິໜຶ່ງ. ເພິ່ນຈະເອີ້ນວ່າສັບພັນນະລັງສີເນາະ, ສັບພັນນະລັງສີ. ອັນແຫຼມໆແມ່ນລັດສະໝີເດີ, ສະຫຼຸບລົງງ່າຍໆ, ສະຫຼຸບລົງງ່າຍໆ. ອັນຄືໂຕຫອຍ, ໂຕຫອຍຈັບຢູ່, ອັນແທ້ທີ່ຈິງແມ່ນຜົມ, ຜົມທີ່ວຽນກັນ. ອັນແທ້ທີ່ຈິງ ຄວາມເປັນຈິງກໍຊິບໍ່ສູງປານນີ້ດອກ ຜົມທີ່ວຽນກັນ, ແຕ່ນັກປາດອາຈານເພິ່ນປະດິດໃຫ້ຈົບໃຫ້ງາມ ແລະ ເຮັດເປັນວຽນ ແລ້ວກໍແຫຼມຂຶ້ນ. ເຮົາເບິ່ງ ເຮົາເລີຍເອີ້ນວ່າ ອັນໂຕຫອຍບໍ ໄປຈັບຢູ່ຫົວພະພຸດທະເຈົ້າ. ອັນແທ້ທີ່ຈິງບໍ່ແມ່ນ, ແທ້ຈິງບໍ່ແມ່ນ, ແມ່ນຜົມເນາະ. ແລ້ວບັດນີ້ມາເວົ້າເຖິງຫູ. ສຳລັບປາກ, ຕາ, ມືຕ່າງໆນີ້ຈະບໍ່ເວົ້າ, ເພາະວ່າເຮົາຫຼຽວເບິ່ງກໍປົກກະຕິ, ຈະເວົ້າແຕ່ຈຸດທີ່ຄົນສົນໃຈ. ບັດນີ້ຫູຂອງພຸດທະເຈົ້າຄືຫູຍາວ. ໂດຍທຳມະຊາດ ລັກສະນະມະຫາບຸລຸດກໍເປັນຫູໃຫຍ່ຢູ່ແລ້ວ, ເປັນຄົນຫູໃຫຍ່ຢູ່ແລ້ວ. ເຫັນບໍ່ ລັກສະນະການທຳນາຍຄົນເຮົາທົ່ວໄປປັດຈຸບັນນີ້ ໂຫນເພິ່ນທຳນາຍວ່າ ຄົນຫູໃຫຍ່ ຄົນຫູເຕີງ ເປັນຄົນໃຈດີ ເປັນຄົນມີເມດຕາ ຈິດໃຈກວ້າງຂວາງ. ອັນນີ້ລັກສະນະຂອງຄົນກໍບອກຢູ່ແລ້ວວ່າ ຄົນຫູໃຫຍ່ ຄົນຫູເຕີງ ເປັນຄົນໃຈດີ. ແຕ່ລັກສະນະຂອງພະພຸດທະເຈົ້າກະຫູຫັ້ນເປັນຫູໃຫຍ່, ແຕ່ນັກປາດອາຈານເພິ່ນໄດ້ມາປະດິດປະດອຍຂຶ້ນ ແຝງປິດສະໜາທຳ ໃຫຍ່ເປັນພິເສດ, ຍາວລົງເປັນພິເສດ. ເປັນຫຍັງຈັ່ງເຮັດຫູເພິ່ນຫັ້ນໃຫຍ່ຍາວເປັນພິເສດ? ກະຍ້ອນຢາກສອນຄົນວ່າເຮົາເກີດມາເປັນຄົນຫັ້ນນະ ຢ່າເປັນຄົນຫູເບົາເອົາງ່າຍ, ໃຫ້ເປັນຜູ້ໜັກ, ເປັນຜູ້ແໜ້ນ, ເປັນຜູ້ໝັ້ນ, ເປັນຜູ້ຄົງ. ຫູເຮົານີ້ຕ້ອງກັ່ນຕອນຕອງຫຼາຍໆຢ່າງ. ບໍ່ແມ່ນໄດ້ຍິນເຂົ້າຫູອອກປາກ, ເຂົ້າໜ້າຜາກອອກຫູດັງ, ບໍ່ແມ່ນລັກສະນະນັ້ນ, ບໍ່ແມ່ນລັກສະນະນັ້ນ. ໄດ້ຍິນສິ່ງໃດ ກະໃຫ້ຮັບຟັງ ແລ້ວກັ່ນຕອງພິຈາລະນາ. ເບື້ອງດຽວຍັງບໍ່ພໍ, ສອງເບື້ອງ, ໃຫ້ຟັງໃຫ້ຫຼາຍ, ໃຫ້ຄິດໃຫ້ຫຼາຍ, ເບິ່ງໃຫ້ຫຼາຍ, ຕາສອງເບື້ອງ. ແຕ່ວ່າປາກດຽວເວົ້ານ້ອຍໆແດ່ກະໄດ້ຊີ້ນະ, ເວົ້ານ້ອຍໆ, ເບິ່ງໃຫ້ຫຼາຍສອງຕາ, ຟັງໃຫ້ຫຼາຍສອງຫູ, ຟັງແລ້ວໃຫ້ໜັກໃຫ້ແໜ້ນ, ໃຫ້ຫີນຕອງກັ່ນຕອງເນາະ. ອັນນີ້ເປັນປິດສະໜາທຳທີ່ນັກປາດອາຈານເພິ່ນໄດ້ສ້າງຮູບຫຼໍ່ຈຳລອງຂອງພະພຸດທະເຈົ້າ ສິລະປະລາວເຮົາຕັ້ງແຕ່ສະໄໝໂບຮານ. ແລະ ພະພຸດທະຮູບນັ້ນກໍຈະມີຫຼາຍປາງ, ທັງໝົດມີຢູ່ 60 ກວ່າປາງ. ຄືມື້ນີ້ພະເຈົ້າອົງດຳນີ້ແມ່ນປາງມານວິໄສ ຫຼື ປາງຊະນະມານ. ບາງຄົນພັດວ່າປາງສະດຸ້ງມານອີກນະ, ເວົ້ານອກຄຳພີ, ຄຳພີບໍ່ຈາລຶກວ່າສະດຸ້ງມານ. ສະດຸ້ງພາສາລາວເຮົາແປວ່າຫຍັງ? ຕື່ນເນາະ. ສະດຸ້ງພາສາລາວເຮົາຕື່ນຢ່າງແຮງໄດ໋ ຈຶ່ງເອີ້ນວ່າສະດຸ້ງ. ອັນແທ້ທີ່ຈິງບໍ່ແມ່ນ. ພະພຸດທະຮູບປາງນີ້ເພິ່ນເອີ້ນວ່າປາງຊະນະມານ ຫຼືວ່າປາງມານວິໄສ. ກ່າວເຖິງວັນທີ່ອົງສົມເດັດພະສຳມາສຳພຸດທະເຈົ້າອອກບວດແລ້ວໄດ້ 6 ພັນສາ, ຕອນກາງຄືນເດືອນ 6 ຂຶ້ນ 14 ຄ່ຳ, ພະພຸດທະເຈົ້າອະທິຖານ ນັ່ງບຳເພັນຢູ່ລັດຕະນະບັນລັງ ກອງຕົ້ນພະສີມະຫາໂພ. ປັດຈຸບັນນີ້ຕົ້ນໂພເມືອງພຸດທະຄະຍາ ປະເທດອິນເດຍ. ເຊື່ອວ່າຫຼາຍທ່ານຄົງໄດ້ຕິດຕາມພະອາຈານລິນ ສຸຈິດໂຕ ໄປໄຫວ້ປະຕິບັດທຳວຽນທຽນ ແລະ ນັ່ງສະມາທິຢູ່ທີ່ນັ້ນ. ແຕ່ກີ້ກໍບໍ່ຈະເລີນແບບນີ້ 2000 ກວ່າປີ. 2000 ກວ່າປີບໍ່ຈະເລີນປານນີ້. ພະພຸດທະເຈົ້າໄດ້ນັ່ງຕໍ່ສູ້ກັບກິເລດສະມານ ມານພາຍໃນໃຈ. ແຕ່ນັກປາດອາຈານເພິ່ນເອົາມາເທດ ເຫັນບໍ່? ມີຮູບຜູ້ສາວມາຟ້ອນອ້ອມ ມີບໍ່ຢູ່ນີ້? ເຫັນເພິ່ນນີ້ ຮູບນີ້ເຄິ່ງອາດຕະມາທາງຂວາມືນີ້ ເປັນລູກສາວພະຍາມານ. ອັນນີ້ມານທາງໃນໃຈນະ ເພາະວ່າພະພຸດທະເຈົ້າເຮົານີ້ເປັນເຈົ້າສາຍ ເພິ່ນມີໝົດ ນັກສະໜົມຕັ້ງເທົ່າໃດ ຄວາມສຸກສະບາຍມີ. ເມື່ອມາບຳເພັນຕະບະອັນນີ້ ຄວາມຄິດເກົ່າມັນຜຸດຂຶ້ນມາ ນັກປາດອາຈານກໍແຕ້ມເປັນຮູບປະທຳຂຶ້ນມາ ແລ້ວພຸດທະເຈົ້າກໍສາມາດຜ່ານແນວຄິດນັ້ນໄປໄດ້ ຜ່ານແນວຄິດນັ້ນໄປໄດ້. ແລ້ວມານທັງຫຼາຍມັນເຂົ້າມາໂດຍອະເນກປະລິຍາຍ ເຊິ່ງນັກປາດອາຈານໄດ້ແຕ້ມເປັນຮູບພະຍາມານຂີ່ຊ້າງ ຂີ່ຊ້າງ ເຂົ້າມາລົບເພື່ອຈະປາບ ຍາດແຍ່ງລັດຕະນະບັນລັງວ່າ ບັນລັງນີ້ເປັນຂອງຂ້ອຍ ໃຫ້ເຈົ້າຈົ່ງອອກໄປ. ເພາະວ່າພະຍາມານນີ້ເປັນຄູ່ອິດສາພຸດທະເຈົ້າມາຫຼາຍພົບຫຼາຍຊາດ ຈົນຮອດເປັນພຸດທະເຈົ້າຍັງນຳອິດສາຢູ່. ຕອນພຸດທະເຈົ້າຈະປະລິນິບພານ ມານຜູ້ນີ້ໄດ້ໄປໃສ່ຂັນນິມົນວ່າເຖິງເວລານິບພານແລ້ວນະ ກໍແມ່ນມານຜູ້ນີ້. ມານຜູ້ນີ້ກໍເລີຍໄປ ເພື່ອບໍ່ຢາກໃຫ້ມີພຸດທະເຈົ້າເກີດຂຶ້ນ ຍາດຊິງລັດຕະນະບັນລັງ. ດ້ວຍເຫດນັ້ນ ພຸດທະເຈົ້າຈຶ່ງຕັ້ງຈິດອະທິຖານວ່າ ບັນລັງອັນນີ້ບໍ່ແມ່ນຂອງໃຜ ບໍ່ແມ່ນຂອງໃຜ. ພຸດທະເຈົ້າມືນັ່ງຂັດສະມາທິ ກໍເລີຍຍົກເບື້ອງຂວາມາວາງລົງເຂົ່າເບື້ອງຂວາ ແລ້ວພ້ອມອະທິຖານຈິດວ່າ ແຜ່ນດິນນີ້ເປັນພະຍານວ່າບໍ່ໄດ້ມາຍາດບັນລັງຂອງໃຜ, ຕອນມານີ້ບໍ່ມີໃຜຢູ່ນີ້ນະ. ດ້ວຍເຫດນັ້ນຈຶ່ງຮ້ອນຮອດນາງທໍລະນີ. ນັກປາດເພິ່ນກະເກັ່ງ ເຮັດເປັນຮູບຜູ້ສາວງາມ ສົມມຸດວ່າເປັນນາງທໍລະນີ ມາຮູດນ້ຳມວຍຜົມ ມາຮູດນ້ຳມວຍຜົມ. ອັນນີ້ໝາຍເຖິງວ່າບາລະມີທີ່ພະພຸດທະເຈົ້າສ້າງມາ ບາລະມີ 30 ຄົບຖ້ວນບໍລິບູນເຕັມທີ່ ພ້ອມທີ່ຈະໄດ້ເປັນພຸດທະເຈົ້າແລ້ວ ຈຶ່ງເຮັດເປັນນາງທໍລະນີມາຮູດນ້ຳຜົມ ຖ້ວມພະຍາມານ ແລະ ສັດຮ້າຍມາທຳລາຍພະຍາມານໜີຢ່າງຮາບຄາບ. ໂຕນີ້ບົ່ງບອກເຖິງວ່າພະພຸດທະເຈົ້ານັ້ນໄດ້ຊະນະມານພາຍໃນ ຄືກິເລດສະມານນັ້ນເປັນທີ່ຮຽບຮ້ອຍ. ຕອນເຊົ້າ ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ຄືດວງຈິດຫຼຸດພົ້ນ ແສງສະຫວ່າງແຫ່ງປັນຍາ ແສງສະຫວ່າງແຫ່ງທຳມັນເກີດເນາະ ເກີດ. ຄ້າຍໆ ຄືເຮົາໄປຮຽນປະລິນຍານີ້ນະ ພໍ 4 ປີ 5 ປີ 6 ປີ ຊ່າງຊິຂຽນວິທະຍານິພົນຈົບ. ອັນນີ້ມັນແບບໂລກິຍະວິໄສ ຍົກຕົວຢ່າງເຫັນ. ພຸດທະເຈົ້າກໍບຳເພັນມາ 6 ປີ ຈຶ່ງໄດ້ຕັດສະຮູ້ ຈຶ່ງໄດ້ສຳເລັດເປັນພະພຸດທະເຈົ້າ. ໃນຂໍ້ນີ້ຢາກຍົກໃຫ້ຍາດໂຍມເຫັນວ່າ ເອີ້ນວ່າປາງຊະນະມານ ຄືໄດ້ຕັດສະຮູ້ ໄດ້ຊະນະມານແລ້ວ ຫຼືເພິ່ນເອີ້ນວ່າປາງມາລະວິໄສ ໝາຍເຖິງວ່າຊະນະມານ ມານຫັ້ນຊື່ວິໄສ ວິໄສຍະມານ ວິໄສຍະມານເນາະ. ການທີ່ເອົາມືມາວາງເຂົ່າເບື້ອງຂວາ ເປັນທ່ານັ່ງທີ່ສະບາຍ ແລະ ສະຫງ່າງາມທີ່ສຸດ. ຄົນລາວເຮົາຈຶ່ງນິຍົມສ້າງພະພຸດທະຮູບປາງຊະນະມານນີ້ເປັນຈຳນວນຫຼາຍ. ແຕ່ວ່າປາງສະດຸ້ງມານຫັ້ນບໍ່ໃຫ້ພາກັນເອີ້ນເດີ ບໍ່ມີໃນຄຳພີ ເປັນພາສາຊາວບ້ານ. ຄຳວ່າສະດຸ້ງໝາຍເຖິງຕື່ນຕົກໃຈຢ່າງແຮງ ຈຶ່ງເອີ້ນວ່າສະດຸ້ງ. ອັນນີ້ແມ່ນພະພຸດທະເຈົ້າມີສະຕິຢູ່ສະເໝີ ມີຄວາມລະອຽດສຸຂຸມໃນຈິດໃຈຢູ່ສະເໝີ ໄດ້ເອີ້ນວ່າປາງຊະນະມານ. ຜູ້ໃດໄດ້ສ້າງພະປາງຊະນະມານກໍດີ ໄດ້ມາຮ່ວມຫຼໍ່ກໍດີ ໄດ້ມາຮ່ວມແຫ່ກໍດີ ໄດ້ມາຮ່ວມສົມໂພດກໍດີ ຂໍໃຫ້ທ່ານນັ້ນເປັນຜູ້ຊະນະຜາບແພ້ຂ້າເສິກສັດຕູໝູ່ມັນຈະມິດທັງຫຼາຍ ບໍ່ໃຫ້ມາກ້ຳກ່າຍບຽດບຽນທ່ານໃດ. ຂໍໃຫ້ທ່ານນັ້ນມີໄຊຊະນະດ້ວຍຄຸນສິນຄຸນທຳ ດ້ວຍຄວາມປະກອບຊອບທຳຕະຫຼອດຊີວິດທຸກທ່ານເດີ. ບັດນີ້ໃນການທີ່ສ້າງພະພຸດທະຮູບ ການສ້າງພະພຸດທະຮູບເມື່ອສ້າງແລ້ວ ເຮົາຈະສ້າງດ້ວຍທອງສຳລິດກໍດີ ສ້າງດ້ວຍໄມ້ກໍດີ ສ້າງດ້ວຍດິນກໍດີ ສ້າງດ້ວຍຫີນສິລາກໍດີ ສ້າງດ້ວຍເງິນ ສ້າງດ້ວຍຄຳກໍດີ ລ້ວນແລ້ວແຕ່ເປັນສັນຍະລັກແທນອົງສົມເດັດພະສຳມາສຳພຸດທະເຈົ້າ ເພື່ອເປັນທີ່ລະນຶກເຕືອນສະຕິຂອງຄົນ ແລະ ເທວະດາທັງຫຼາຍ. ໃນການສ້າງພະພຸດທະຮູບນີ້ແມ່ນມີມາຕັ້ງແຕ່ດຶກດຳບັນແລ້ວ. ເຊິ່ງປະຫວັດໃນການສ້າງພະພຸດທະຮູບ ຕ່າງຄົນກໍຕ່າງໃຫ້ເຫດຜົນທີ່ແຕກຕ່າງກັນໄປ. ດ້ວຍເຫດນັ້ນ ເຮົາເອົາງ່າຍໆວ່າ ມີມາຕັ້ງແຕ່ບູຮານນະການ ເພາະວ່າເມື່ອອົງສົມເດັດພະສຳມາສຳພຸດທະເຈົ້າສະເດັດດັບຂັນທະປະລິນິບພານໄປແລ້ວ, ພະອານົນໄດ້ມາອະທິບາຍວ່າ ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕອບພະອານົນວ່າ ພາຍຫຼັງທີ່ພະພຸດທະເຈົ້າສະເດັດດັບຂັນທະປະລິນິບພານໄປແລ້ວ, ມີອັນໃດແດ່ທີ່ເປັນຕົວແທນຂອງອົງສົມເດັດພະສຳມາສຳພຸດທະເຈົ້າ? ພະພຸດທະເຈົ້າຈຶ່ງຕັດເທດສະໜາເລື່ອງເຈດີສີ່ຈຳພວກນີ້ໄວ້ ວ່າຫຼັງຈາກທີ່ພະພຸດທະເຈົ້າສະເດັດດັບຂັນທະປະລິນິບພານໄປແລ້ວ, ຊົນທັງຫຼາຍທີ່ຄິດຮອດຄິດເຖິງ ໃຫ້ພາກັນຂາບໄຫວ້ ປະຕິບັດທັງອາມິດສະບູຊາ ແລະ ປະຕິບັດບູຊາ ແລະ ມີສິ່ງທີ່ແທນພະພຸດທະເຈົ້າ ນອກຈາກທຳວິໄນອັນປະເສີດແລ້ວ ຍັງມີເຈດີສີ່ຈຳພວກ. ຄຳວ່າເຈດີ ໝາຍເຖິງສະຖານທີ່ ຫຼື ສິ່ງຂອງທີ່ໃຫ້ເຮົາໄດ້ລະນຶກຄິດເຖິງພະພຸດທະເຈົ້າ. ເຈດີສີ່ຈຳພວກນັ້ນມີຫຍັງແດ່? ອັນທີໜຶ່ງ ທາດເຈດີ ຫຼືວ່າທາຕຸເຈດີ ທີ່ເຮົາໄຫວ້ໂອກາສະຢູ່ທຸກມື້ນະ, ໂອກາສະ ວັນທາມິ ພັນເຕ ເຈຕິຍັງ. ມີບ່ອນໜຶ່ງເຮົາເອີ້ນວ່າ ສາລີລິກະທາຕຸມະຫາໂພທິງນະ. ສາລີລິກະທາຕຸ ໝາຍເຖິງສາລີລິກະທາດ, ມະຫາໂພທິງ ໝາຍເຖິງຕົ້ນໂພ. ແຕ່ວ່າສຳນຽງລາວເຮົານີ້ ບາດເວົ້າມາຮອດນີ້ ເພິ່ນຢາກເວົ້າໄວຫຼາຍ, ສາລີລິກະທາ ສາລີລິກະທາຕຸມະຫາໂພທິງ. ອັນແທ້ທີ່ຈິງຕ້ອງວ່າ ສາລີລິກະທາຕຸ ຢຸດຫັ້ນ, ມະຫາໂພທິງນີ້ອີກວັກໜຶ່ງ ແມ່ນຕົ້ນໂພເນາະ. ສາລີລິກະທາດນີ້ແມ່ນຫຍັງ? ແປເປັນພາສາລາວເຮົາຄືກະດູກພະພຸດທະເຈົ້າ, ຄືກະດູກພຸດທະເຈົ້າ. ອັນນີ້ເພິ່ນເອີ້ນວ່າທາດເຈດີ. ດ້ວຍເຫດນັ້ນ ໃນສະໄໝບູຮານ ພະອໍລະຫັນ ຫຼື ເຈົ້າຟ້າເຈົ້າແຜ່ນດິນສະໄໝບູຮານ ໄດ້ເອົາກະດູກພຸດທະເຈົ້າໄປປະດິດສະຖານຢູ່ໃນທີ່ຕ່າງໆ, ບ່ອນນັ້ນເຮົາຈຶ່ງເອີ້ນວ່າພະທາດ. ເຮົາຈະເອີ້ນວ່າພະທາດ ເຊັ່ນວ່າ ເອົາມາປະດິດສະຖານຢູ່ທີ່ເມືອງລາວ ຄືພະທາດຫຼວງ ເຮົາກໍເອີ້ນວ່າທາດຫຼວງ. ປະດິດສະຖານຢູ່ທາດພະນົມ ເຮົາກໍເອີ້ນພະທາດພະນົມ. ອັນແທ້ທີ່ຈິງ ຄຳວ່າພະທາດໝາຍເຖິງກະດູກຂອງພະພຸດທະເຈົ້າ. ດຽວນີ້ເຮົາເຫັນສ້າງຂຶ້ນແຫຼມໆຂຶ້ນ ເຮົາກໍເອີ້ນພະທາດໄປໝົດເລີຍ ກໍບໍ່ເປັນຫຍັງ, ກໍເຂົ້າໃຈວ່າເປັນບ່ອນບັນຈຸອັດຖິ ຫຼື ບັນຈຸພະບໍລົມສາລີລິກະທາດເນາະ. ແລ້ວບັດນີ້ບຸກຄົນໃດແດ່ເພິ່ນອະນຸຍາດໃຫ້ສ້າງເຈດີໃສ່? ໜຶ່ງ ຄືພະພຸດທະເຈົ້າ, ສອງ ພະປັດເຈກະພຸດທະເຈົ້າ, ສາມ ພະອໍລະຫັນ, ສີ່ ພະເຈົ້າຈັກກະພັດ ເປັນຜູ້ປົກຄອງແຜ່ນດິນ, ໃຫ້ສ້າງໄວ້ໃນທາງສີ່ແຍກ ຫຼື ສະຖານທີ່ສົມຄວນ ເພື່ອໃຫ້ຄົນທັງຫຼາຍໄດ້ເຫັນ ແລະ ໄດ້ລະນຶກເຖິງຄຸນງາມຄວາມດີ. ນອກຈາກນັ້ນເພິ່ນບໍ່ອະນຸຍາດໃຫ້ສ້າງ. ເຊິ່ງເວົ້າມາຮອດຈຸດນີ້ກໍຢາກຍົກໃຫ້ເຫັນວ່າ ວັດວາອາຮາມເຮົາທົ່ວປະເທດໃນປັດຈຸບັນນີ້ ທາດອັດຖິຂອງບຸກຄົນຫັ້ນຫຼາຍໆ ເຮັດໃຫ້ວັດນັ້ນແຄບເຂົ້າ ແຄບເຂົ້າ, ສ້າງແລ້ວກໍຮື້ຖອນບໍ່ໄດ້ອີກ. ໄອ້ຈົວຄູບາໄປຕ້ອງໜ້ອຍໜຶ່ງກໍບໍ່ໄດ້, ລາງເທື່ອລົມພັດງ່າໄມ້ຫັກໄປທັບທາດ, ລູກຫຼານກໍມາຮ້າຍພະຮ້າຍຈົວວ່າບໍ່ເບິ່ງໃຫ້. ລົມບໍ່ມີຕາເດ້ເນາະ, ພັດຫັກຖືກໃສກໍຫັກຮອດຫັ້ນນັ້ນແຫຼະເນາະ. ອັນນີ້ຍົກເປັນປະເດັນໜຶ່ງໃຫ້ຄິດວ່າ ຄົນເຮົານີ້ເກີດຄູ່ມື້ຕາຍຄູ່ມື້, ດິນວັດຫັ້ນສ່ຳເກົ່າ, ແລ້ວເຮົາມີຄ່ານິຍົມສ້າງທາດບຸກຄົນໃສ່ໃນວັດ. ອັນນີ້ໃຫ້ຄວນພິຈາລະນາຄືນແລ້ວ. ບາງຄົນມີດິນດອນຕອນຫຍ້າກວ້າງໃຫຍ່ໄພສານຮ້ອຍໆເຮັກຕາ, ບາດຕາຍແລ້ວລູກຫຼານເຂົາບໍ່ເອົາໃຫ້ເດ້, ຊິສ້າງທາດໃສ່ເຂົາກໍບໍ່ສ້າງ, ໄປແຍ່ສ້າງຢູ່ແຈວັດພຸ້ນ. ຍາມບຸນພະເວດຮູ້ບໍ່? ເຂົາຟ້ອນລຳວົງ, ເຂົາກິນເບຍເມົາ ແລ້ວເຂົາໄປເຮັດຫຍັງລຽບທາດຫັ້ນ, ຄຶດເອົາ. ອາດຕະມາເຫັນແລ້ວເຮົາບໍ່ເວົ້າເນາະ, ມັນບໍ່ສຸພາບ. ຄຶດເອົາ, ເຂົາໄປຟ້ອນລຳວົງ, ເຂົາກິນເບຍຫຼາຍໆ ແລ້ວເຂົາເຮັດຫຍັງ? ບັດນີ້ກິນນ້ຳໄປຫຼາຍໆແລ້ວ ທາດລຽບກຳແພງວັດຫັ້ນແຫຼະ. ທາດອີ່ພໍ່ອີ່ແມ່ເຮົາ, ຄຶດເອົານະ. ຊັ້ນໃດ, ລາງຄົນມີດິນມີດອນຫຼາຍຊິທານຄືທ່ານສົມບູນ, ທ່ານນັ່ງຂັນກາບນີ້ບໍ່ທານໃດ. ດິນບັກຫຼາຍໆເດ້, ບາດຕາຍລູກຫຼານເຂົາກໍແບ່ງປັນກັນ 4 ຄູນ 4 ຫຼື 2 ຄູນ 2 ແມັດ, ຊິສ້າງທາດໃຫ້ພໍ່ໃຫ້ແມ່. ບໍ່ໃຫ້ສ້າງ ແບ່ງກັນແລ້ວ ລູກຜູ້ນັ້ນກໍບໍ່ໃຫ້ສ້າງ ລູກຜູ້ນີ້ກໍບໍ່ໃຫ້ສ້າງ ຢູ່ໃສຊັ້ນ ວັດພຸ້ນ ແຈວັດພຸ້ນ ວ່າຊັ້ນ. ເຮົາມີດິນຫຼາຍໆ ກະຄັນຢາກຢູ່ດິນເຈົ້າຂອງ ກະໄດ້ເຮັດພິໄນກຳໄວ້ແດ່. ມີດິນຫຼາຍໆ ກະສ້າງໃຫ້ເປັນອະລິຍະຊັບ ສ້າງເປັນວັດໄວ້ແດ່ ຄືທ່ານສົມບູນ ທ່ານນາງຂັນກາບນີ້ແດ່ ກະດີ. ອັນນີ້ສະເພາະຜູ້ມີຫຼາຍເນາະ ອັນນີ້ກໍບໍ່ໄດ້ໂຄ່ນລົ້ມໂຈມຕີຜູ້ໃດເດີ ຍົກມາໃຫ້ຄິດ. ອັນທີໜຶ່ງ ຄືທາດເຈດີ ຄືກະດູກເນາະ ເປັນທີ່ລະນຶກ. ເຮົາໄຫວ້ພະທາດຫຼວງເດ້ ເຮົາກໍໄຫວ້ເຖິງຄຸນພະພຸດທະເຈົ້າເດ້ ຮອດຍາມເດືອນ 12 ເພັງມາ ເຮົາກໍໄປໄຫວ້. ບັດນີ້ ປະການທີສອງ ທຳມະເຈດີເນາະ ທຳມະເຈດີ ໝາຍເຖິງຄຳສອນຂອງພຸດທະເຈົ້າ ມີເຖິງ 84,000 ພະທຳມະຂັນ ທີ່ນັກປາດອາຈານໄດ້ລິຈະນາລົງໃນໃບລານ ເປັນພະທຳຄຳສອນ ແລະ ສ້າງຫໍພະໄຕປິດົກງາມໆໃສ່. ຄືວັດປ່າບຸນນາລິນນີ້ກໍເຄີຍສະເໜີໃນພະອາຈານລິນ ສຸຈິດໂຕ ວ່າ ຢາກໃຫ້ເຮັດຫໍໄຕກາງນ້ຳ ເພິ່ນມີສະນ້ຳກວ້າງເດ້ ເຮັດຫໍໄຕງາມໆຢູ່ກາງນ້ຳ ໃຫ້ເປັນໄຮໄລຂອງວັດ ຜູ້ໃດມາຮອດໃຫ້ໄດ້ຊົມ ໃຫ້ໄດ້ຖ່າຍຮູບ ແລ້ວໄປຊອກພະໄຕປິດົກສະບັບພາສາຕ່າງໆທົ່ວໂລກນີ້ມາລວມກັນໄວ້ຫັ້ນ ເພາະວ່າພະໄຕປິດົກລວມຄຳສອນທຸກປະເທດຊາວພຸດທົ່ວໂລກມີໝົດ. ຄືປະເທດລາວເຮົານີ້ ອົງການພຸດທະສາສະໜາກໍໄດ້ຈັດສ້າງຄຳພີພະໄຕປິດົກໄດ້ສຳເລັດ ແລະ ພິມອອກໃຫ້ຍາດໂຍມໄດ້ບູຊາແລ້ວ ແລະ ໄດ້ທຳການສະເຫຼີມສະຫຼອງໄປແລ້ວ ຊຸດໜຶ່ງ 10 ລ້ານກີບ. ຍາດໂຍມມີສັດທາໃຫ້ບູຊາ ເອົາມາທານໄວ້ວັດກໍດີ ເອົາໄວ້ຫ້ອງການກໍດີ ໄວ້ເຮືອນກໍດີ ໄວ້ບ່ອນໃດກໍໄດ້ ເພື່ອໃຫ້ເປັນສິລິມົງຄຸນ ແລ້ວກໍໄວ້ອ່ານຕາມໂອກາດອັນຄວນເນາະ. ເຫັນບໍ່ ຄົນລາວເຮົາຈຶ່ງນິຍົມສ້າງຫໍພະໄຕປິດົກໄວ້ເປັນທີ່ປະດິດສະຖານໜັງສືພະໄຕປິດົກ ແລະ ຫຼັກທຳຄຳສອນອື່ນໆ. ເຮົາພາກັນເຄົາລົບນົບໄຫວ້ຫໍພະໄຕປິດົກ. ຜູ້ໃດເຄີຍໄປສະຫວັນນະເຂດ ໄປໜອງລຳຈັນ ເຮົາຈະເຫັນຫໍພະໄຕປິດົກເກົ່າແກ່ງາມ ບ່ອນຫັ້ນເປັນນຳເບີໜຶ່ງຂອງເມືອງລາວ ແລະ ມີໜັງສືຄຳສອນເກົ່າໆຢູ່ຫັ້ນເນາະ. ອັນນີ້ເພິ່ນເອີ້ນວ່າທຳມະເຈດີ. ເຮົາເຫັນຄຳພີດີກາ ເຫັນຫໍໄຕ ເຮົາກໍລະນຶກເຖິງຄຸນພະພຸດທະເຈົ້າ ຄຸນພະທຳ ຄຸນພະສົງ. ປະການທີສາມ ບໍລິໂພກເຈດີ. ຄຳວ່າບໍລິໂພກເຈດີ ໝາຍເຖິງສິ່ງຂອງ ຫຼື ສະຖານທີ່ທີ່ພະພຸດທະເຈົ້າເຄີຍໃຊ້ສອຍ. ສິ່ງທີ່ເຄີຍໃຊ້ສອຍມີຫຍັງແດ່? ກໍມີບາດ ມີຜ້າຈີວອນເນາະ ມີຜ້າຈີວອນ. ແລ້ວກະສະຖານທີ່ເພິ່ນເຄີຍໃຊ້ຄືຕົ້ນໂພ ກອງຕົ້ນໂພ. ສະຖານທີ່ປະສູດ, ສະຖານທີ່ຕັດສະຮູ້, ສະຖານທີ່ສະແດງທຳມະຈັກ ແລະ ສະຖານທີ່ປະລິນິບພານ, ພ້ອມດ້ວຍວັດວາອາລາມອື່ນໆ ໃນຊົມພູທະວີບ ຄືປະເທດອິນເດຍ ທີ່ເພິ່ນພາເຮົາໄປທ່ຽວສະແຫວງບຸນຫັ້ນນະ. ເຮົາໄປທ່ຽວສະແຫວງບຸນ ອັນແທ້ທີ່ຈິງເຮົາເຫັນກໍມີແຕ່ກອງດິນຈີ່ ຊາກວັດຮ້າງ, ແຕ່ວ່າເຮົາມີສັດທາໃນປະຫວັດ, ມີສັດທາໃນພຸດທະເຈົ້າ, ເຮົາກໍໄປກາບໄຫວ້ເຄົາລົບບູຊາ. ກອງດິນຈີ່ເອາະເຍາະແອະແຍະ ເຮົາໄປເຫັນແຕ່ລະບ່ອນນະ ມັນມີປະຫວັດ ມີທີ່ມາ. ພະບາງອົງບາງປະເທດ ຍາດໂຍມບາງອົງບາງປະເທດໄປ ເພິ່ນບໍ່ຮູ້ໄດ໋ ເຫັນເປັນກອງດິນຈີ່ ເພິ່ນຂຶ້ນໄປຢືນຖ່າຍຮູບ ໄປນັ່ງສະມາທິຖ່າຍຮູບ. ແທ້ທີ່ຈິງນະແມ່ນທາດພະອໍລະຫັນໄດ໋. ໄທເຮົາຢ່າໄປຢຽບໄປຢ່ຳ ຢ່າໄປຂຶ້ນເດີ. ຄັນຜູ້ໃດໄປອິນເດຍຫັ້ນນະ ທາດອໍລະຫັນຫັກພັງໄປແລ້ວ ເຫຼືອແຕ່ຖານລຸ່ມ ທີ່ເຮົາເຫັນເປັນກອງເປັນຊັ້ນຢູ່ຫັ້ນນະ. ໂອ້ຍ ເຫັນລາງຄົນຖ່າຍຮູບລົງເຟສບຸກ ລົງຕິກຕັອກ ຂຶ້ນນັ່ງສະມາທິຢູ່ເທິງ ຂຶ້ນຢຽບ. ແມ່ອອກລາງຄົນກໍຢຽບ ພໍ່ອອກລາງຄົນກໍຢຽບ. ໂອ້ຍ ເຫັນແລ້ວເສົ້າໃຈ. ຍ້ອນຫຍັງ? ຍ້ອນບໍ່ຮູ້. ຖ້າຖາມວ່າຜິດບໍ່? ມັນກໍຜິດລະບຽບການຄຸ້ມຄອງມໍລະດົກຂອງເຂົາແຫຼະ. ເຮົາໄປຈັບໄປຕ້ອງຫັ້ນກໍໄດ້ນະ. ແຕ່ວ່າເລື່ອງຈິດໃຈນີ້ ຄັນຮູ້ແລ້ວກໍບໍ່ກ້າເຮັດ. ຜູ້ທີ່ເຮັດແບບນັ້ນກໍຄືທີ່ບໍ່ຮູ້. ກໍຂໍຖືໂອກາດເຕືອນໄວ້ໃນທີ່ນີ້ນຳເດີ. ແນ່ ອັນນີ້ແມ່ນບໍລິໂພກເຈດີ ຄືສະຖານທີ່ສິ່ງຂອງທີ່ພຸດທະເຈົ້າເຄີຍໃຊ້ສອຍ. ຕົ້ນໂພບ່ອນເດີມແທ້ຢູ່ພຸດທະຄະຍາ ປະເທດອິນເດຍພຸ້ນ, ແຕ່ຄົນລາວເຮົາສ້າງວັດ ສິ່ງທີ່ຂາດບໍ່ໄດ້ຄືບໍລິໂພກເຈດີ ເຮົາປູກຕົ້ນໂພ. ວັດແຕ່ລະວັດແມ່ນປູກຕົ້ນໂພໄວ້ເປັນສັນຍະລັກ ເພື່ອການຂາບໄຫວ້ສັກກາລະບູຊາ. ຕົ້ນໂພແຕ່ລະວັດມີຄົນເຄົາລົບນັບຖືກໍສັກສິດອີກໄດ໋ບັດນີ້. ຜູ້ໃດເຮັດບໍ່ດີບໍ່ງາມ ໄປເປັນເຜດເຝົ້າກົກໂພຫັ້ນອີກ. ເຫັນບໍ່ ແຕ່ກີ້ເພິ່ນວ່າ ກົກໂພເຍີຢູ່ວັດບັນເຕີນະ ຜີເຜດຫຼອກ. ເອົາຂາຫ້ອຍຢູ່ງ່າໂພ ຢ່ອນຫົວລົງມາ ຕາເລືອກມານໆຢູ່. ແຕ່ກີ້ໃຕ້ກະຕຽງບໍ່ມີໄຟຟ້າ ພາກັນຢ້ານ. ອັນແທ້ທີ່ຈິງຜູ້ໃຫຍ່ບໍ່ຢາກໃຫ້ເດັກນ້ອຍໄປເລາະໄປທ່ຽວກາງຄືນ. ອັນທີ່ຫຼອກແທ້ກໍມີຄືກັນ ທີ່ຫຼອກແທ້ກໍມີ. ສ່ວນຫຼາຍເພິ່ນເວົ້າຫ້າມລູກຫຼານ ບໍ່ຢາກໃຫ້ໄປເລາະໄປທ່ຽວ ໃຫ້ຕື່ນເດິກລຸກເຊົ້າ ເຮັດວຽກເຮັດງານ ສຶກສາຮ່ຳຮຽນ. ພໍ່ແມ່ຄູບາອາຈານເຮົາແຕ່ກີ້ເພິ່ນສ້າງຫ້າມລູກຫ້າມຫຼານດ້ວຍສັນຕິວິທີເນາະ ເວົ້າໃຫ້ຄຶດນະ. ບໍລິໂພກເຈດີເຂົ້າໃຈແລ້ວເນາະ ໝາຍເຖິງສິ່ງຂອງໃຊ້ສອຍຂອງພຸດທະເຈົ້າ. ປະການທີສີ່ ອຸເທສິກະເຈດີ. ອຸເທສິກະເຈດີນີ້ໝາຍເຖິງສັນຍະລັກແທນພະພຸດທະເຈົ້າ. ຍຸກຕົ້ນໆແທ້ເພິ່ນຍັງບໍ່ທັນເຮັດຮູບພະພຸດທະເຈົ້າ ເພິ່ນກໍເຮັດຮູບດອກບົວ, ຮູບດອກບົວກຳລັງບານ ໝາຍເຖິງພຸດທະເຈົ້າຕັດສະຮູ້ ຫຼືວ່າຮູບພະຍາຊ້າງໃຫຍ່ ເພິ່ນຈຳລອງເອົາຕອນພະນາງສິລິມະຫາມັນຍາ ພະມານດາ ຫຼືວ່າແມ່ຂອງເພິ່ນ ມື້ພະໂພທິສັດລົງມາຖືປະຕິສົນທິ ຝັນເຫັນຊ້າງເຜືອກເດ້ ຝັນເຫັນຊ້າງເຜືອກ. ເພິ່ນກໍເລີຍໃນພຸດທະສາສະໜານິຍົມສ້າງຮູບຊ້າງເປັນສັນຍະລັກແທນພະພຸດທະເຈົ້າໃນຍຸກຕົ້ນໆ. ບາດຍຸກຕໍ່ມາກໍໄດ້ມາເຮັດຮູບແຕ້ມ, ບາດນີ້ມາແຕ້ມ ເຮັດຮູບແຕ້ມຮູບວາດ ຄືແດ່ບໍ່ຄືແດ່. ຢາກຮູ້ວ່າແມ່ນຮູບພະພຸດທະເຈົ້າຫຼືບໍ່? ເອີ້ນເດັກນ້ອຍຜູ້ຮູ້ຄວາມເຮົາມາຖາມເບິ່ງ. ເອີ້ນເຂົາມາຖາມ ສູ, ອັນນີ້ຮູບຫຍັງ? ຄັນເຂົາຕອບວ່າຮູບພະ ມັນຄືໂລດ, ບໍ່ຕ້ອງຖາມຜູ້ໃຫຍ່, ຜູ້ໃຫຍ່ມັນຫຼາຍເຫດຜົນ. ອົງນັ້ນພັດໜາໂພດ, ອົງນີ້ພັດບາງໂພດ, ອົງນັ້ນຫົວແຫຼມໂພດ, ອົງນີ້ຫູຍາວໂພດ. ຜູ້ໃຫຍ່ມີຫຼາຍເຫດຜົນ ກໍເລີຍບໍ່ຕ້ອງຖາມ. ເອົາເດັກນ້ອຍພໍຮູ້ຄວາມນີ້ ສູໆ ມານີ້, ອັນນີ້ຮູບຫຍັງ? ສູວ່າ ຮູບພະ. ຄັນເຂົາຮູບພະ ເອີ ໄດ້ແລ້ວ ຄືແລ້ວ, ກາບໄຫວ້ກໍໄດ້ບຸນແລ້ວ, ເປັນສັນຍະລັກ ອຸເທສິກະເຈດີ. ນອກຈາກຮູບແຕ້ມແລ້ວເດ້, ຮູບຄວັດ ຮູບປູນປັ້ນ, ປັ້ນເປັນຮູບຕິດຝາ ຫຼືວ່າສະຫຼັກໃສ່ຫີນ ຄືກັນກັບພະພຸດທະຮູບຢູ່ວັດດານສູງເຮົານີ້ນະ, ຄືຢູ່ວັດວັງຊ້າງ, ພຸດທະຮູບບູຮານອາຍຸ 1000 ກວ່າປີ, ເປັນຮູບຄວັດ ຮູບສະຫຼັກ. ຕໍ່ມາເດ້ ກໍເປັນຮູບຫຼໍ່ ຄືພະເຈົ້າອົງດຳເຮົານີ້ ເປັນຮູບຫຼໍ່, ແລ້ວກໍພັດທະນາໄປເລື້ອຍໆ. ໃນການພັດທະນາເຮັດອຸເທສິກະເຈດີ ຄືຮູບຈຳລອງພຸດທະເຈົ້ານີ້ ແຕ່ລະທ້ອງຖິ່ນ ແຕ່ລະປະເທດບໍ່ຄືກັນໃດ໋ ພໍ່ອອກແມ່ອອກ. ພະພຸດທະຮູບອິນເດຍກໍແບບໜຶ່ງ, ອິນເດຍແຕ່ລະຍຸກກໍບໍ່ຄືກັນ. ສີລັງກາກໍແບບໜຶ່ງ, ສີລັງກາແຕ່ລະຍຸກກໍບໍ່ຄືກັນ. ປະເທດໄທກໍອີກແບບໜຶ່ງ, ໄທແຕ່ລະຍຸກກໍບໍ່ຄືກັນ. ປະເທດລາວກໍອີກແບບໜຶ່ງ, ສິລະປະລາວແຕ່ລະຍຸກກໍບໍ່ຄືກັນ. ແຕ່ລະຍຸກແລ້ວບໍ່ແລ້ວ, ສິລະປະແຕ່ລະພາກກໍບໍ່ຄືກັນ. ເຫັນບໍ່ ເຮົາເຫັນພະເຈົ້າຕົນຫຼວງ ເພິ່ນເອົາຂຶ້ນເມືອງຕົ້ນເຜິ້ງແຂວງບໍ່ແກ້ວ ກັບພະວຽງຈັນກໍບໍ່ຄືກັນ, ເປັນສິລະປະທ້ອງຖິ່ນ. ເອົາໂດຍລວມນັ້ນກໍຄືວ່າ ສິລະປະລ້ານຊ້າງຫຼວງພະບາງກໍແບບໜຶ່ງ, ສິລະປະລ້ານຊ້າງວຽງຈັນກໍແບບໜຶ່ງ, ສິລະປະລ້ານຊ້າງຈຳປາສັກກໍແບບໜຶ່ງ. ແລ້ວແຕ່ລະຍຸກ, ຍຸກປັດຈຸບັນນີ້ກັບຍຸກ 1000 ກວ່າປີກໍບໍ່ຄືກັນ. ບໍ່ເຊື່ອຂຶ້ນໄປວັດອາຈານເກດ, ອາຈານເກດ ໃຈດີ ສີບຸນເຮືອງຫັ້ນນະ, ເຮົາຂຶ້ນໄປເບິ່ງພະຫັ້ນ ແລ້ວກໍລົງມາເບິ່ງທາງລຸ່ມ ກໍບໍ່ຄືກັນ, ເພາະວ່າສິລະປະແຕ່ລະຍຸກ. ສຳລັບພະເຈົ້າອົງດຳນີ້ ແມ່ນເປັນສິລະປະຮ່ວມສະໄໝ, ເຊິ່ງແມ່ນຍາທ່ານໃຫຍ່ສີທົນກັບອາດຕະມານີ້ເປັນຜູ້ຊ່ອຍປະດິດປະດອຍຄິດຄົ້ນແບບຕໍ່ຍອດທາງດ້ານພຸດທະສິລະປະ ຮ່ວມກັບທ່ານບຸນສະໜອງ ໂຮງຫຼໍ່ປະຕິມາກຳລ້ານຊ້າງ, ມີການດັດແປງແກ້ໄຂຫຼາຍລົບຫຼາຍຕ່າວ. ຍາທ່ານສີທົນຊວນອາດຕະມາໄປໂຮງຫຼໍ່ ກ່ອນທີ່ຈະໄດ້ຫຼໍ່ພະອົງນີ້ຫຼາຍເທື່ອໄດ໋ໂຍມພໍ່ຄຳເຈນ, ໄປເພື່ອສຶກສາສິລະປະ. ໄປອາດຕະມາກໍບໍ່ຍອງແຫຼະເນາະ, ຈັກຊິຍອງຈັ່ງໃດ ຂອງນິມົນໄປຕິ, ຂອງນິມົນໄປຕິ, ຕິແບບຄາວຂຶ້ນຫຸ່ນເຜິ້ງພຸ້ນນະ. ອາດຕະມາກໍເບິ່ງບ່ອນໃດງາມແລ້ວກໍບໍ່ປາກ, ກໍສາທຸໃນໃຈ, ເບິ່ງແຕ່ບ່ອນທີ່ຈະຕິ. ໄປຊຸດນີ້ຕິສາມບ່ອນສີ່ບ່ອນ ແລ້ວແກ້ແລ້ວເດີອາຈານ, ຊຸດໜ້າໄປໃໝ່, ໄປຫາຕິອີກ ຈົນບໍ່ມີບ່ອນຕິ. ຍາທ່ານສີທົນຖາມວ່າ ໝົດບ່ອນຕິແລ້ວບໍ່? ໂດຍ ໝົດບ່ອນຕິ, ງາມແລ້ວບາດນີ້. ມາເວົ້າງາມບາດສຸດທ້າຍ, ບໍ່ເວົ້າງາມແຕ່ຫົວທີ, ຢ້ານຊ່າງຊິໄດ້ໃຈ, ທຳທ່າຕິຂົ່ມເຂົາໄວ້ກ່ອນ. ເພາະສະນັ້ນ ພະພຸດທະຮູບອົງນີ້ແມ່ນເປັນສິລະປະຮ່ວມສະໄໝ. ຖ້າຫາກວ່າຕໍ່ໄປພາຍໜ້າຫຼາຍຮ້ອຍປີ ເປັນພັນປີໄປພາຍໜ້າ, ນັກບູຮານຄະດີໃນຍຸກນັ້ນມາເຫັນ ເຂົາຈະຮູ້ເລີຍວ່າ ນີ້ພະພຸດທະຮູບໃນຍຸກ ສປປ ລາວ ໄລຍະ 50 ຫາ 100 ປີ ຈະເປັນສິລະປະແບບນີ້ ແມ່ນມີຄວາມໝາຍໃນອົງພະເອງ. ພະພຸດທະຮູບອົງນີ້ງາມຫຼາຍເດີ້, ຍາດໂຍມເບິ່ງແຕ່ໄກກໍຈະເປັນອີກມິຕິໜຶ່ງ, ເຂົ້າມາໃນໄລຍະເຄິ່ງກາງເປັນອີກມິຕິໜຶ່ງ, ຖ້າເຂົ້າມາມໍ່ໆກໍຈະເປັນອີກມິຕິໜຶ່ງ, ເບິ່ງທາງໜ້າກັບເບິ່ງທາງຂ້າງ, ເບິ່ງທາງຫຼັງ ຈະເປັນຄົນລະມິຕິ, ເປັນຄົນລະມິຕິ. ເພາະວ່າການສ້າງພະພຸດທະຮູບອົງນີ້ ຫຼັງຈາກປະດິດສະຖານແລ້ວ, ຈຸດທີ່ສະຫງ່າງາມທີ່ສຸດກໍປະມານ 10 ຫາ 15 ແມັດ. ເອົາຈຸດນີ້ເປັນໃຈກາງ, ຖ້າຖອຍອອກໄປຈະເປັນອີກມິຕິໜຶ່ງ, ຖ້າເຂົ້າມາກໍຈະເປັນອີກມິຕິໜຶ່ງ. ພະພຸດທະຮູບອົງນີ້ລະອຽດປານີດ ງາມຫຼາຍ, ຊົງຍິ້ມໜ້ອຍໆ ຄ້າຍໆອົມຍິ້ມ, ອົມຍິ້ມ. ພະພຸດທະເຈົ້າເພິ່ນຈະບໍ່ຍິ້ມແຮງ, ວ່າຍິ້ມກໍຈະແມ່ນອົມຍິ້ມ ຫຼືວ່ານິ່ງໜ້ອຍໆ, ໝາຍເຖິງຄົນໃຈດີ, ໝາຍເຖິງຄົນໃຈດີເນາະ. ອັນນີ້ເອີ້ນວ່າ ອຸເທສິກະເຈດີເນາະ, ໝາຍເຖິງຮູບແຕ້ມ, ຮູບຂວດ, ຮູບສະຫຼັກ, ຮູບຫຼໍ່ຕ່າງໆ ທີ່ເຮົາເຫັນວ່າເປັນສັນຍະລັກແທນພະພຸດທະເຈົ້າ. ເປັນສັນຍະລັກແທນພະພຸດທະເຈົ້າ. ເພາະສະນັ້ນ ເຮົາຈະເຫັນວ່າກົດໝາຍຄຸ້ມຄອງງານພຸດທະສິລະປະຂອງລາວ, ໂດຍສະເພາະພະພຸດທະຮູບ, ເພິ່ນຫ້າມບໍ່ໃຫ້ນຳເອົາສິລະປະຕ່າງປະເທດເຂົ້າມາ, ຍ້ອນມີເອກະລັກສະເພາະຊາດໃດຊາດນັ້ນ, ຍົກເວັ້ນຂອງຂວັນທີ່ລະນຶກລະຫວ່າງປະເທດຈຶ່ງນຳເຂົ້າມາໄດ້. ຖ້າວ່າເປັນສິ່ງຫຼໍ່ປັ້ນທີ່ໃຫຍ່ ເພິ່ນບໍ່ໃຫ້ເອົາເຂົ້າມາ, ຍ້ອນຢ້ານເຮົາເສຍເອກະລັກອັດຕະລັກທາງດ້ານສາສະໜາ, ທາງດ້ານພຸດທະສິລະປະ ຄືມໍລະດົກອັນລ້ຳຄ່າ ເປັນພູມປັນຍາຂອງຄົນລາວ, ໃຫ້ສົ່ງເສີມສິລະປະພູມປັນຍາຂອງຄົນລາວເຮົານີ້ໃຫ້ຫຼາຍທີ່ສຸດ. ເຂົ້າກັບພາສິດວ່າ ຢ່າໄດ້ໄປຫາເດັດດອກຫວານບ້ານອື່ນມາດົມ, ໃຫ້ເຈົ້າອົດສະສົມດອກກະຈຽວຢູ່ແຄມຮົ້ວ. ໝາຍເຖິງວ່າ ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນ, ຂອງຄົນລາວ ມາຈາກຄົນລາວ ເພື່ອຄົນລາວ ແລະ ເພື່ອພຸດທະສາສະໜາໃນລາວ. ດ້ວຍເຫດນັ້ນ ພະພຸດທະຮູບອົງນີ້ຈຶ່ງຫຼໍ່ຢູ່ທີ່ບ້ານເຮົາ, ໂດຍມີຊ່າງຄົນລາວ 100%, ມີພະສົງລາວເປັນຜູ້ຄອຍປະຄັບປະຄອງໃນການສ້າງ 100%. ຫຼັງຈາກຫຼໍ່ພະພຸດທະຮູບແລ້ວ ອາຈານລິນ ອາຈານໄລກໍດີໃຈເດ້, ຜູ້ໃດມາເຫັນກໍງາມແທ້ ງາມແທ້ ເພິ່ນກໍດີໃຈ. ສຸນາບອກເດີ ອາຈານລິນເດີ ຍາທ່ານສີທົນ ຍາທ່ານບຸນທະວີ ໄດ້ເປັນຜູ້ຄອມເມັນໃຫ້ນະ, ແປະຊື່ເຂົ້າໄປນຳແດ່. ເຈົ້າສັດທາ ພໍ່ຄຳເຈນ ແມ່ແກ້ວດວງໃຈ ວົງໂພສີ ແປະເຂົ້າໄປນຳແດ່ເນາະ. ຊິໄດ້ບຸນນຳ ຊິໄດ້ບຸນນຳ. ບໍ່ມີບ່ອນຫ້ອຍເດ້ ຫ້ອຍໄປນຳພະພຸດທະຮູບ ຫ້ອຍໄປນຳພຸດທະຮູບ. ອັນນີ້ແມ່ນຫຼັງຈາກພະພຸດທະເຈົ້າສະເດັດດັບຂັນທະປະລິນິບພານໄປແລ້ວ, ນອກຈາກທຳວິໄນແລ້ວ, ເພິ່ນໄດ້ມອບທີ່ລະນຶກໃຫ້ສີ່ຢ່າງດັ່ງທີ່ກ່າວມາ. ມີຫຍັງແດ່? ໜຶ່ງ ທາດເຈດີ ຄືກະດູກຂອງພຸດທະເຈົ້າ. ສອງ ທຳມະເຈດີ ຄືຫຼັກທຳຄຳສອນ. ສາມ ບໍລິໂພກເຈດີ ຄືສະຖານທີ່ໃຊ້ສອຍ ວັດຖຸສິ່ງຂອງ. ສີ່ ອຸເທສິກະເຈດີ ຄືຮູບເໝືອນທີ່ໃຫ້ເຮົາໄດ້ລະນຶກເຖິງພະພຸດທະເຈົ້າເນາະ. ບັດນີ້ວັດປ່າບຸນນາລິນນາຄາລາມໄດ້ສ້າງພະເຈົ້າອົງດຳນີ້ສຳເລັດດັ່ງທີ່ກ່າວມາເບື້ອງຕົ້ນແລ້ວ. ສິ່ງທີ່ເຮົາຂາດບໍ່ໄດ້ນັ້ນກໍຄືພິທີມຸງຄຸນພຸດທາພິເສກ. ຄົນລາວເຮົານີ້ເປັນຄົນມີຮີດມີຄອງເດ້ ເຮັດຫຍັງກໍຕ້ອງມີຮີດມີຄອງ. ຊິປຸກເຮືອນໃໝ່ກໍນິມົນເຈົ້າຫົວໄປສູດກ່ອນຈັ່ງປຸກ, ປຸກເຮືອນແລ້ວຂຶ້ນຢູ່ກໍນິມົນເຈົ້າຫົວໄປສູດ ເອົາໂຊກເອົາໄຊເຮັດບຸນ. ຊື້ລົດມາກໍມາໃຫ້ເຈົ້າຫົວມັດໃຫ້ກ່ອນ, ສູດໃຫ້ກ່ອນ, ຫົດນ້ຳມົນໃຫ້ກ່ອນ. ຢ່າວ່າແຕ່ວັດຖຸສິ່ງຂອງເລີຍ, ແມ່ນແຕ່ແມ່ອອກຜູ້ຍິງຫັ້ນນະ ຖືພາຄາທ້ອງ, ຮູ້ວ່າມີສັດມາຖືປະຕິສົນທິໃນທ້ອງແລ້ວ, ໄປໃຫ້ເຈົ້າຫົວມັດແຂນໃຫ້, ພາໄປວັດໄປວາມັດແຂນ, ຖືສິນຖືທຳ ໃຫ້ຕະຫຼອດປອດໄພ, ໃຫ້ລູກໃນທ້ອງຕະຫຼອດປອດໄພ, ໃຫ້ແມ່ຕະຫຼອດປອດໄພ, ໃຫ້ສົມບູນທຸກຢ່າງ. ໄປໃຫ້ເພິ່ນມັດແຂນຫົດນ້ຳມົນໃຫ້. ພໍ່ເຖົ້າແຕ່ກີ້ພະຊ່າງຍ້ອງແມ່ມານອີກໄດ໋ ບັດນີ້ເຫັນໄປວັດຊິຍ້ອງອີກ. ສຸໂຕຫັ້ນນະຖືຜ້າຄາທອງນະ ພາກັນໄປລ້າງຖ້ວຍວັດແມ. ລູກເກີດມາລະງາມ ໄດ້ກ້ຽງຄືໄຂ່ປອກນີ້ໄດ໋ລູກເອີຍ ວ່າຊັ້ນເດ້. ໂອ້ຍ ແມ່ມານມັນກໍຫ້າວແຫຼະ ຢາກໃຫ້ລູກງາມ ທ່ຽວໄປລ້າງຖ້ວຍຢູ່ວັດຊຸມື້ຊຸມື້. ລ້າງໄປລ້າງມາ ຜູ້ເຖົ້າເຫັນຖ້ວຍເຫັນຈານບາງໃບມັນແຕກມັນບິນ ຂູ່ອີກໄດ໋ບັດນີ້. ສຸໂຕ ຢ່າເຮັດຖ້ວຍວັດປາກບິນເດີ ລູກເກີດມາຢ້ານປາກມັນແຫວ່ງໄດ໋ ວ່າຊັ້ນ. ຂູ່ອີກແລ້ວນະ ໃຊ້ແລ້ວບໍ່ແລ້ວຂູ່ອີກ. ອັນແທ້ທີ່ຈິງໃຫ້ມັນເປັນວິທີການ ເປັນນະໂຍບາຍຂອງຜູ້ເຖົ້າຜູ້ແກ່ ຢາກໃຫ້ເຮົານັ້ນໄດ້ບຸນ. ເກີດມາແລ້ວບັດນີ້ ເກີດມາແລ້ວ ອອກໄຟແລ້ວ ເອົາໄປເຄນໃຫ້ວັດ ໃຫ້ເປັນລູກພະພຸດພະທຳເດີ ໃຫ້ໃຫຍ່ໃຫ້ສູງ ໃຫ້ລ້ຽງງ່າຍ. ເຫັນບໍ່? ເຮົາຕິດແທດຕິດພັນກັບສາສະໜາ ເຮົາມີພິທີກຳ ແລະ ອື່ນໆ. ດີໃຈກໍໄປວັດ ເສຍໃຈກໍໄປວັດ ເຮັດບຸນກໍໄປວັດ ມີໂຊກມີລາບກໍໄປວັດ ຂາດທຶນກໍມາຂໍພອນນຳອາຈານລິນ ມີໂຊກມີລາບກໍມາຖວາຍອາຈານລິນສ້າງວັດ ຈັ່ງຊີ້ນະ. ເຮົາຕິດພັນກັບວັດ ແລະ ແລ້ວໃນທີ່ສຸດ ຈົນຮອດມື້ກະດູກເຂົ້າໝໍ້ ກໍຍັງເອົາພະໄປສັກອະນິດຈາຢູ່. ນີ້ ຄົນລາວເປັນຄົນມີສາສະໜາ ມີວັດທະນະທຳ ມີປະເພນີທີ່ຕິດແໜ້ນກັບພຸດທະສາສະໜາຢ່າງແຍກອອກບໍ່ໄດ້. ຄົນລາວເຮັດຫຍັງເພິ່ນມີພິທີກຳ ມີວັດທະນະທຳ ມີຮີດມີຄອງ. ດ້ວຍເຫດນັ້ນ ເມື່ອເຮົາສ້າງພະພຸດທະຮູບ ຈະໃຊ້ວັດຖຸສິ່ງຂອງໃດສ້າງກໍໄດ້ ຖ້າເຮົາບໍ່ທັນສົມໂພດ ເພິ່ນວ່າເປັນທອງລ້າ ເປັນໄມ້ລ້າ ເປັນດິນລ້າ ເປັນຫີນລ້າ ເປັນເງິນລ້າ ເປັນຄຳລ້າ ບໍ່ທັນຂັງ ບໍ່ທັນສັກສິດ. ເຮັດຈັ່ງໃດບາດນີ້? ເຮົາມາເຮັດພິທີສົມໂພດ ເຮັດພິທີພຸດທາພິເສກ ແປວ່າຍົກຍໍສະຖາປະນາຂຶ້ນໃຫ້ເຕັມ ຄືທອງທີ່ເຮົາຫຼໍ່ເປັນຮູບແລ້ວ. ມື້ນີ້ນີ້ແມ່ນມື້ສະຖາປະນາໄດ໋ນີ້ນະ ມື້ສະຖາປະນາຍົກຂຶ້ນເປັນພະພຸດທະຮູບທີ່ສົມບູນແບບ ເອີ້ນວ່າພຸດທາພິເສກ ພາສາອີກຢ່າງໜຶ່ງເພິ່ນເອີ້ນວ່າສົມໂພດ. ໃນພຸດທາພິເສກນີ້ ປົກກະຕິເພິ່ນນິມົນພະຄ່ອນຂ້າງຫຼາຍມາສູດ. ມື້ນີ້ເກຈິອາຈານອົງດັງໆ ເກັ່ງໆ ເຫັນຫຼາຍອົງ ເພິ່ນຊິມານັ່ງສະມາທິແຜ່ເມດຕາຈິດ ເພື່ອໃຫ້ພະພຸດທະຮູບຂອງເຮົານີ້ສັກສິດທັງອົງນ້ອຍອົງໃຫຍ່ ເພື່ອໃຫ້ທຸກຄົນທີ່ມາຮ່ວມສົມໂພດນີ້ເປັນຄົນທີ່ຂັງ ເປັນຄົນທີ່ສັກສິດ. ພໍ່ອອກແມ່ອອກຜູ້ໃດມາຮ່ວມສົມໂພດພະມື້ນີ້ ຖ້າຕັ້ງໃຈນັ່ງສະມາທິດີໆ ບໍ່ຕັ້ງໃຈເຄາະແຕ່ຂັນນັ້ນ ບໍ່ຕັ້ງໃຈເລາະໄປເລາະມາ ບໍ່ຕັ້ງໃຈລ່າໂຮງທານນັ້ນ ປີນີ້ບໍ່ຖ້າສູດລົດນ້ຳ ມາຊຸດນີ້ນີ້ຄົບໝົດແລ້ວຕະຫຼອດປີ. ປີໜ້າໄປຫາສົມໂພດໃໝ່ອີກກໍໄດ້. ຄັນຖ້າວ່າມາສົມໂພດແລ້ວເດ ໄປຫາລ່າແຕ່ໂຮງທານ ຕັ້ງໃຈເຄາະຕັ້ງແຕ່ຂັນ ຍ່າງວົນໄປວົນມາ ພະສົງສູດກໍຍ່າງກາຍໄປກາຍມາ ພະສົງເທດກໍຍ່າງກາຍໄປກາຍມາ ບໍ່ເຄົາລົບທຳ ບໍ່ເຄົາລົບພິທີ ຈັກຊິເຕັມຫຼືບໍ່? ອັນນີ້ກໍຄິດເອົາ ຄິດເອົາ. ເພາະສະນັ້ນເຮົາຕ້ອງຕັ້ງໃຈໃຫ້ເປັນບຸນ ເປັນກຸສົນໃຫ້ເກີດຂຶ້ນແທ້ໆ. ຄຳວ່າສົມໂພດນີ້ມີຄວາມໝາຍອະທິບາຍໄດ້ສອງໄນຍະ. ໄນຍະອັນທີໜຶ່ງ ສົມໂພດແບບຊາວບ້ານ. ສົມໂພດແບບຊາວບ້ານແມ່ນຫຍັງ? ມີການຫຼິ້ນ ມີການຟ້ອນ ການລຳ ການໂຫ່ ການແຊວ ການມ່ວນຊື່ນ ຫຼິ້ນວິທີຕ່າງໆ ເປັນການສະເຫຼີມສະຫຼອງ. ອັນນີ້ເພິ່ນກໍເອີ້ນວ່າສົມໂພດ. ເຫັນບໍ່? ເຮົາເຄີຍໄດ້ຍິນ ໂອ້ ເພິ່ນສົມໂພດຄົບງັນ ມື້ຄືນນີ້ມີໝໍລຳມ່ວນແທ້ມ່ວນວ່າ ນະ ເປັນການສົມໂພດຄົບງັນແບບຊາວໂລກ. ອັນນັ້ນກໍແມ່ນສົມໂພດ. ແຕ່ສົມໂພດອັນທີສອງນີ້ເປັນສົມໂພດທາງທຳ. ສົມໂພດທາງທຳເຮັດໃຫ້ເປັນບຸນເປັນກຸສົນ. ຫຼັງຈາກເຮົາມ່ວນຊື່ນແລ້ວກໍເຮັດໃຫ້ເປັນບຸນເປັນກຸສົນ. ບາດນີ້ເຮັດໃຫ້ເປັນບຸນຈັ່ງໃດ? ມາ ເຮົາມາຫົ່ມຂາວກັນເຖາະ, ນຸ່ງຂາວຫົ່ມຂາວ, ມາໄຫວ້ພະ, ມາຮັບສິນ, ມານັ່ງສະມາທິ, ມາຟັງພະເພິ່ນສູດ, ມາຟັງພະເພິ່ນເທດ, ໄດ້ທັງສະຕິ, ໄດ້ທັງປັນຍາ, ໄດ້ທັງສະມາທິ, ໄດ້ທັງຄວາມຮູ້, ໄດ້ທັງບຸນ. ຄັນຜູ້ໃດຕັ້ງໃຈເອົາບຸນໃດ, ຄັນຜູ້ໃດຕັ້ງໃຈເອົາແຕ່ທຽນກໍໄຕ້ທຽນໄວ້ທາງໜ້າ, ຄວັນທຽນກໍຫຼົ່ນດັງ, ຄວັນໄຟ PM 2.5 ທຳລາຍລະບົບຫາຍໃຈໃນລືມຄຶດ. ຄັນໄດ້ໄຕ້ທຽນນະດີໃຈ ມີແຮງ, ທັງໆທີ່ທຽນພິທີກຳມະການເພິ່ນຈັດໄວ້ໝົດແລ້ວ, ໄຕ້ໄວ້ຄົບຖ້ວນແລ້ວ, ທຽນພຸດທາພິເສກ ທຽນວິປັດສີ ທຽນພະເຈົ້າຫ້າພະອົງ ທຽນໄຊ ເພິ່ນຈັດໄວ້ ໄຕ້ໄວ້ທາງໜ້າພີ້ໝົດລະ. ຍາດໂຍມບໍ່ຈຳເປັນໄຕ້ ໃຫ້ຕັ້ງໃຈໃຫ້ເປັນສະມາທິ ເພາະວ່າຄວັນໄຟ PM 2.5 ຈະບໍ່ໄດ້ເຂົ້າໄປທຳລາຍລະບົບຫາຍໃຈຂອງເຮົາ ໃຫ້ເຮົາຫາຍໃຈເອົາອາກາດອັນປອດໂປ່ງບໍລິສຸດ ເພາະວ່າສະຖານທີ່ນີ້ລົມລ່ວງດີ ອາກາດສົດ ອາກາດບໍລິສຸດ ເພາະວ່າຢູ່ນອກເມືອງ ບໍ່ມີຄວັນລົດ ບໍ່ມີຂີ້ຝຸ່ນ. ເພາະສະນັ້ນເຮົາຢ່າສ້າງອາກາດເປັນພິດເຂົ້າໃສ່ຕົນເອງ ໃຫ້ຕັ້ງໃຈເຂົ້າເຖິງພະພຸດ ພະທຳ ພະສົງ. ຄັນເຮົາຕັ້ງໃຈເອົາແຕ່ທຽນນີ້ ໄຕ້ທຽນ ໄຕ້ໄປໄຕ້ມາກະຍ້ອຍ ຜົມອາຈານລິນນີ້ກະຊິເຕັມແຕ່ເຜິ້ງແຕ່ໄຂເດ້. ຄັນຖ້າສົມມຸດວ່າເນາະ ອັນນີ້ມັນທຽນໄຟຟ້າ ມັນກະບໍ່ຍ້ອຍດອກ ອັນເວົ້າທຽນນ້ຳເຜິ້ງ. ບັດນີ້ເດິກມາເພິ່ນເຫງົານອນເດ້ ບັດນີ້ນຳກົ້ມຫົວລົງ ກົ້ມຫົວລົງ ເອົາກົ້ມຫົວໄປໃສ່ແປວທຽນ ມັນກະໄໝ້ໜ້າຜາກເຈົ້າຂອງ ຈວດ ສັກກະເດີດຂຶ້ນ ໄຟໄໝ້ຫົວກູໂສຍ. ໝູ່ກຳລັງນັ່ງສະມາທິກະຕື່ນ ຕື່ນແລ້ວບໍ່ແລ້ວ ໂຕຕື່ນໂຕພັດຍູ້ຂັນໄປທາງໜ້າ ນ້ຳເຜິ້ງນ້ຳທຽນມາຂວ້ຳໃສ່ໝູ່ຢູ່ທາງໜ້າອີກ ໄຟກະໄໝ້ຜູ້ຢູ່ທາງໜ້າພຸ້ນອີກ. ຈັກຊິໄດ້ບຸນ ຫຼື ຈັກຊິໄດ້ຫຍັງ ອັນນີ້ກະຄຶດເອົາ ຝາກໃຫ້ເປັນຂໍ້ຄິດເນາະ ຝາກໃຫ້ເປັນຂໍ້ຄິດ. ການສົມໂພດປະການທີສອງ ເພິ່ນເອີ້ນວ່າສຳໂພທິນີ້ ສ້າງໃຫ້ເປັນບຸນ ສ້າງໃຫ້ເປັນກຸສົນ ໂດຍການໄຫວ້ພະ ຮັບສິນ ນັ່ງສະມາທິ ຟັງເທດຕະຫຼອດທັງຄືນ ຖືວ່າເຮັດບຸນໃຫຍ່ ເປັນມົງຄຸນແກ່ເຮົາເອງ. ອັນນີ້ຄວາມໝາຍຂອງການສົມໂພດ. ແລ້ວບັດນີ້ເປັນຫຍັງເພິ່ນຈຶ່ງເນັ່ງຝ້າຍ ເນັ່ງຝ້າຍ? ບໍ່ເນັ່ງໄດ້ບໍ່? ໄດ້ ບໍ່ເນັ່ງກະໄດ້. ແລ້ວເປັນຫຍັງຈຶ່ງເນັ່ງ? ຢາກໃຫ້ພໍ່ອອກແມ່ອອກຫັ້ນດີໃຈ. ຄົນເຮົາໂດຍທຳມະຊາດນີ້ມີສ່ວນຮ່ວມ ຄັນມີສ່ວນຮ່ວມລະດີໃຈໂລດ ດີໃຈໂລດ. ເພາະສະນັ້ນຄູບາອາຈານກະເລີຍເອົາເນັ່ງຝ້າຍໄປ ຈັບໝົດທຸກຄົນເດີ ຈັບໝົດທຸກຄົນເດີ ເພື່ອຈັບ ເພັ່ງພະລັງຈິດສະມາທິ ໃຫ້ເອົາຝ້າຍນີ້ເປັນຄ້າຍໆຄືກະແສໄຟ ໃຫ້ໄປໂຮມກັນຢູ່ໃນອົງພະ ທັງພະກະຈັບ ທັງໂຍມກະຈັບ ນັ່ງໃຫ້ເປັນສະມາທິ. ລາງຄົນໄປບໍ່ເປັນຊັ້ນໃດ ໄປຈັບຝ້າຍ ແທ້ຈິງເພິ່ນເຮັດຕາລາງລະແມັດ ຕາລາງລະແມັດ ນັ່ງຄົນລະເສັ້ນລະເສັ້ນ. ລາງຄົນໄປນີ້ໄປຈັບໂຮບສີ່ຫ້າເສັ້ນມາໂຮມກັນ ຂຽນປ້າຍຕິດໃສ່ ຈອງແລ້ວ ວ່າຊັ້ນ ຈອງແລ້ວ. ອັນນີ້ກະໂພດ ອັນນີ້ກະໄດ້ ຊິແບ່ງໃຫ້ໝູ່ແດ່ກະບໍ່ໄດ້. ບາດໝູ່ໄປນຳຫຼັງ ບໍ່ເຫັນຄົນກະໄປນັ່ງ ນີ້ແມ່ ບ່ອນນີ້ຂ້ອຍຈອງລະ ວ່າຊັ້ນ. ເອົ້າ ວັດຊິຈອງຫຍັງ ຜູ້ໃດມາຮອດກ່ອນກະນັ່ງກ່ອນ ເຫັນບໍ່ ຂ້ອຍຂຽນວ່າຈອງແລ້ວ ວ່າຊັ້ນ. ປາດໂທ້ ຈອງແຕ່ຝ້າຍຕິ ບໍ່ໄດ້ໄປຈອງແຈວັດຕິ. ຂອງຢູ່ວັດເນາະ ຂອງຢູ່ວັດ ຜູ້ໃດມາຮອດກ່ອນກະນັ່ງກ່ອນ ຜູ້ໃດມາຮອດນຳຫຼັງກະນັ່ງນຳຫຼັງ. ທຸກຄົນມາວັດເປັນພໍ່ອອກແມ່ອອກຄືກັນເດ້ເນາະ. ແລ້ວບັດນີ້ເວລາເພິ່ນສູດ ອັນເພິ່ນໃຫ້ເຮົານີ້ຈັບຝ້າຍ ລາງຄົນກະເປັນການສະເດາະເຄາະໄປໃນໂຕ ໄດ້ເອົາຂຽນໃສ່ຫົວ ນັ່ງໃຫ້ເປັນສະມາທິ. ລາງຄົນກະເອົາວັດຖຸມົງຄຸນຢູ່ເຮືອນມາໃສ່ຂັນ ແລ້ວກະເອົາຝ້າຍຂຽນ ເຮົາກະນັ່ງສະມາທິສົມໂພດ. ມີແຕ່ແນວດີໆໃດ໋ ເພິ່ນເຮັດໄວ້ ມີແຕ່ແນວດີໆ. ແຕ່ຖ້າວ່າເຮົາເອົາຄວາມໂລບມາຜູກເຂົ້າ ຈິດໃຈບໍ່ໄປໃສ ຫ້າເສັ້ນນີ້ກູເອົາ ມື້ອື່ນເຊົ້າກູຕັດກ່ອນໝູ່ ຫ້າເສັ້ນນີ້ກູເອົາ ມື້ອື່ນເຊົ້າກູຕັດກ່ອນໝູ່. ບໍ່ໄດ້ໄປສະຫວັນ ບໍ່ໄດ້ໄປນິບພານນຳໝູ່ແຫຼະ ໃຈຢູ່ກັບຝ້າຍຫັ້ນແຫຼະ ໃຈຢູ່ກັບຝ້າຍ ໄດ້ແຕ່ຝ້າຍ ໄດ້ແຕ່ຝ້າຍເນາະ. ແທ້ທີ່ຈິງເພິ່ນເຮັດເປັນສອນທຳ ສອນທຳ. ພະພຸດທະຮູບນັ້ນຈະສັກສິດຍ້ອນເຫດຜົນຢູ່ຫຼາຍປະການ ເຊັ່ນວ່າ ອັນທີໜຶ່ງ ສັກສິດຍ້ອນພະສົງນັ້ນສູດທະຍາຍພະປະລິດ ຫຼື ພຸດທະມົນຕ່າງໆ ຄືເພິ່ນສູດຈົບໄປແລ້ວ ແລະ ຈະສູດອີກຕະຫຼອດຄືນ. ອັນນີ້ກະເຮັດໃຫ້ພະພຸດທະຮູບນັ້ນສັກສິດ. ປະການທີສອງ ພະລັງຈິດຂອງທຸກຄົນທີ່ມາທຳສະມາທິ ພໍ່ແມ່ຄູບາອາຈານຍາດໂຍມນັ່ງສະມາທິ ທຳໃຈໃຫ້ສະອາດ ໃຫ້ສະຫວ່າງ ໃຫ້ສະຫງົບ ໃຫ້ເປັນຂະນິກະສະມາທິ. ອັນນີ້ກະສົ່ງເສີມໃຫ້ພະພຸດທະຮູບທີ່ເຮົາສ້າງນັ້ນສັກສິດ. ແລະ ອີກປະການໜຶ່ງ ເມື່ອສິ່ງທີ່ເຮົາສ້າງວ່າເປັນພະພຸດທະຮູບ ເຮົາໄດ້ເຮັດພຸດທາພິເສກແລ້ວ ເຮົາໄດ້ສູດໄດ້ສ້ອຍແລ້ວ ໄດ້ເຮັດພິທີມົງຄຸນແລ້ວ ເທວະດາກະນັບຖື ຜີກະນັບຖື ມານພົມກະນັບຖື ຄົນນັບຖື ແລະ ສິ່ງອື່ນທີ່ຕາບໍ່ເຫັນກະນັບຖື ພະຍານາກກະນັບຖື. ອັນນີ້ກະເຮັດໃຫ້ພະພຸດທະຮູບນັ້ນສັກສິດ. ເຫັນບໍ່? ເຮົາເຄີຍໄດ້ຍິນພໍ່ແມ່ເຮົາວ່າ ໂອ້ ພະວັດນັ້ນສັກສິດ ຄົນໄປລົບກວນບໍ່ໄດ້ຈັກໜ້ອຍ ເພິ່ນຈັດການໂລດ ວ່າຊັ້ນ ມີອັນເປັນໄປໂລດ. ອັນນີ້ກະຂໍຕອບວ່າ ພະພຸດທະຮູບເພິ່ນບໍ່ເຮັດຫຍັງໃຫ້ໃຜ ເພິ່ນກະຢູ່ຈັ່ງຊັ້ນ ພະພຸດທະເຈົ້າບໍ່ເຮັດຫຍັງໃຫ້ໃຜ. ແຕ່ວ່າສິ່ງສັກສິດທີ່ຮັກສາພະພຸດທະຮູບ ຮັກສາພະພຸດທະສາສະໜາ ຄັນເຮົາໄປລົບຫຼູ່ດູຖູກ ບໍ່ໃຫ້ກຽດນີ້ ສິ່ງສັກສິດທັງຫຼາຍເຫຼົ່ານັ້ນເຂົາບໍ່ຍອມໃດ໋, ໂດຍສະເພາະມານ, ພົມ, ເທວະດາ ແລະ ພູດຜີປີສາດ, ສັດໂລກໃນມິຕິຕ່າງໆ ເຂົາບໍ່ຍອມໃດ໋. ໄປທຳລາຍສິ່ງທີ່ເຄົາລົບນັບຖືແລ້ວ ເຂົາຈັດການໂລດ. ເພິ່ນຈັ່ງວ່າມີອັນເປັນໄປ, ກໍແມ່ນ ກໍແມ່ນແທ້. ຄືກັບຄອບຄົວເຮົານີ້ແຫຼະ, ຊັບສົມບັດ ຫຼືແມ່ນຫຍັງຂອງເຮົາ ມີຄົນມາບຽດບຽນນີ້ ເຮົາກໍຕໍ່ສູ້ໂລດເນາະ, ເຮົາຜູ້ເປັນເຈົ້າຂອງຕໍ່ສູ້ໂລດ. ອັນນີ້ກໍເປັນທຳມະດາ ເປັນທຳມະດາ. ພະພຸດທະຮູບເມື່ອເຮົາສົມໂພດແລ້ວ ເປັນສິ່ງສັກສິດແລ້ວ, ຜູ້ໃດໄປດູຫຼ້າຜາເປຍລົບຫຼູ່ບໍ່ໄດ້, ສິ່ງສັກສິດທັງຫຼາຍເຂົາເຈົ້າບໍ່ຍອມ. ດ້ວຍເຫດນັ້ນເຮົາຈົ່ງເຄົາລົບນັບຖື. ການເຫັນພະພຸດທະຮູບໃຫ້ສະເໝີເໝືອນວ່າເຫັນພະພຸດທະເຈົ້າ, ແລ້ວໃຫ້ເຮົາໄດ້ລະນຶກເຖິງຄຸນງາມຄວາມດີ, ຄຸນສິນຄຸນທຳ ທີ່ພະພຸດທະເຈົ້າໄດ້ຊົງເມດຕາຕັດສະຮູ້ ແລະ ເທດສະໜາເຜີຍແຜ່ໃຫ້ພວກເຮົາທັງຫຼາຍໄດ້ຮູ້ໄດ້ເຫັນ, ໄດ້ເຄົາລົບບູຊາ, ໄດ້ສ້າງນາມກະທຳບຸນ. ການສ້າງພະພຸດທະຮູບນີ້ ບັນພະບຸລຸດເຮົານີ້ສ້າງມາຫຼາຍຕໍ່ລົ້ນ. ເຫັນບໍ່ ແຂກຕ່າງປະເທດມາທ່ຽວລາວ ໄປຂາບໄຫວ້ໃສ? ໄປຫໍພະແກ້ວ, ໄປວັດອົງຕື້, ໄປວັດສີເມືອງ, ໄປວັດສີສະເກດ ແລະ ໄປວັດອື່ນໆ, ຍ້ອນວ່າບັນພະບຸລຸດເຮົາສ້າງໄວ້. ດຽວນີ້ກາຍເປັນບັດ ATM ໃຫ້ລູກຫຼານໄດ້ກົດເງິນອອກມາໃຊ້ຈາກສິ່ງເຫຼົ່ານັ້ນ. ກົດເງິນອອກມາໃຊ້ຈັ່ງໃດ? ຄືເຂົາຢາກມາທ່ຽວຫຼວງພະບາງ, ທ່ຽວຫຼວງພະບາງກໍທ່ຽວວັດວາອາຮາມ, ວຽງຈັນກໍທ່ຽວວັດວາອາຮາມ. ເຂົາຕ້ອງເສຍເງິນ, ໜຶ່ງ ວີຊາຈະເຂົ້າປະເທດ, ສອງ ຄ່າເດີນທາງ, ສາມ ມາຮອດບ້ານຫັ້ນແລ້ວ ອາຫານການກິນ, ເຄື່ອງດື່ມ, ທີ່ພັກ, ຂອງທີ່ລະນຶກ, ເຮັດໃຫ້ເສດຖະກິດນັ້ນຂະຫຍາຍໂຕ. ເຮັດໃຫ້ການສົ່ງເສີມການທ່ອງທ່ຽວ, ພໍ່ແມ່ປະຊາຊົນມີຢູ່ມີກິນ, ນີ້ແຫຼະເອີ້ນວ່າຕູ້ ATM ທີ່ບັນພະບຸລຸດເຮົາສ້າງໄວ້ໃຫ້. ມັນມີຄຸນຄ່າທາງດ້ານຈິດໃຈ ແລະ ມີຄຸນຄ່າໃນການດຳເນີນຊີວິດ, ເປັນການຊຸກຍູ້ຜັກດັນເສດຖະກິດແຕ່ລະຍຸກລະຍຸກໃຫ້ມີການເຕີບໃຫຍ່ຂະຫຍາຍໂຕ. ແລ້ວຖ້າຖາມວ່າເຮົາຊິກິນແຕ່ມູນເກົ່າບັນພະບຸລຸດເຮົາບໍ? ເຮົາຊິບໍ່ພາກັນສ້າງໃໝ່ບໍ? ບໍ່, ກະສ້າງເດ້ ພໍ່ຄຳເຈນ, ແມ່ແກ້ວດວງໃຈກະສ້າງ. ສ້າງມື້ນີ້, ມື້ໜ້າກະເປັນມໍລະດົກ, ມື້ຕໍ່ກັນໄປເປັນມໍລະດົກ. ອີກ 1000 ປີ 2000 ປີ ເຂົາ ໂອ້ ພະເຈົ້າອົງດຳວັດບຸນນາລິນໃນຍຸກນັ້ນ ໄປເບິ່ງແທ່ນດູ ໃຜສ້າງ, ໄປເບິ່ງ ເອົ້າ ມີຊື່ທ່ານຄຳເຈນເດ້ ມີຊື່ແມ່ແກ້ວດວງໃຈເດ້ ຢູ່ຫັ້ນນະ. ໂອ້ ສອງຄົນນີ້ ຄອບຄົວນີ້ເພິ່ນໃຈບຸນເນາະ, ເຂົາເຈົ້າກໍສາທຸອະນຸໂມທະນາເດີ. ທັງໆທີ່ຫ່າງກັນເປັນພັນໆປີໄດ໋ ບໍ່ເຫັນໜ້າກັນ, ຈິດໃຈກໍຜູກພັນຮັກຫອມ. ຖ້າມີບຸກຄົນໃດຈະມາທຳລາຍ ຫຼືຈະມາລັກມາຂະໂມຍ, ຄົນໃນຍຸກນັ້ນເພິ່ນກໍບໍ່ຮູ້ເຮົາ ພວກເຮົາສ້າງ, ເພິ່ນກໍຫວງແຫນໄດ໋ບັດນີ້, ຫວງແຫນ ໂອ້ ແຕະຕ້ອງບໍ່ໄດ້, ແຕະຕ້ອງບໍ່ໄດ້, ເຫັນບໍ່? ຍາດໂຍມທັງຫຼາຍ, ຊັບສົມບັດທີ່ເຮົາມີຢູ່ນີ້ ມັນເປັນໂລກີຍະຊັບ. ຖ້າຫາກເຮົາຈະຍ້າຍບ່ອນຢູ່ນີ້ ເຮົາສາມາດເຄື່ອນຍ້າຍວັດຖຸສິ່ງຂອງຊັບສົມບັດນັ້ນໄປນຳໄດ້. ແຕ່ຖ້າມື້ໃດມື້ໜຶ່ງເຮົາຈະຍ້າຍພົບຍ້າຍຊາດໃໝ່, ຊັບສົມບັດເຫຼົ່ານັ້ນມັນເປັນຂອງຄູ່ໂລກ, ເປັນຂອງຄູ່ແຜ່ນດິນ, ເຮົາເອົາໄປນຳບໍ່ໄດ້ໃດ໋. ລູກຫຼານແບ່ງປັນກັນໃຊ້ຈ່າຍຕາມອັດທະຍາໄສ. ຄ້າຍໆຄືລາງຄົນຊວນພໍ່ຊວນແມ່ຂາຍໄຮ່ຂາຍນາຂາຍດິນ, ເຊົາເຮັດໄຮ່ເຮັດນາ, ໄປອີ່ແມ່ຂາຍເຖາະ, ບໍ່ ຂາຍມູນຂາຍມັງຄະລຳ, ຢ່າຂາຍ, ເອົາໄວ້ຫັ້ນ. ເຂົາຕອບວ່າຈັ່ງໃດ? ເຈົ້າບໍ່ຂາຍກະຢ່າ, ມື້ໜ້າເຈົ້າຕາຍແລ້ວ ພວກຂ້ອຍຫາກຊິຂາຍປັນກັນເອງ, ເຈົ້າບໍ່ໄດ້ກິນ. ຂາຍກະຂາຍຊະ, ມີຜູ້ຊື້ບໍ່? ເຂົາວ່າ ຍັງເປັນຫ່ວງຢູ່. ນີ້ຄືກັນ, ຊັບສົມບັດມັນເປັນໂລກີຍະວິໄສນີ້ ເຮົາຈົ່ງມາສ້າງເປັນໂລກຸດຕະລະຊັບ, ສ້າງໃຫ້ເປັນບຸນ, ແບ່ງໄວ້ກິນ, ແບ່ງໃຫ້ລູກຫຼານໄດ້ໃຊ້ ແລະ ສ້າງໃຫ້ເປັນບຸນກັບເຮົາແດ່. ບາດເຮົາຂ້າມພົບຂ້າມຊາດ, ຍ້າຍພົບຍ້າຍຊາດ, ເຮົາຈະມີບຸນເປັນທີ່ເພິ່ງອາໄສຕິດຕາມເຮົາໄປ. ເພິ່ນຈະວ່າ ປຸນຍານິ ປະລະໂລກັດສະມິງ, ບຸນເປັນທີ່ເພິ່ງຂອງທຸກຄົນ ທັງໃນປັດຈຸບັນ ແລະ ໃນອະນາຄົດ. ໃນອະນາຄົດ ຖ້າຫາກເຮົາສ້າງບຸນໄດ້ຫຼາຍນີ້ ເຮົາເກີດມາຊາດໃດພົບໃດຈະໄດ້ມະນຸດສົມບັດ, ຄືເກີດມາກໍມີຫຸ່ນງາມ, ມີຜິວພັນວັນນະຜ່ອງໃສ, ເປັນຄົນມີອໍຣາດັ່ງກ່າວມາ, ເປັນຄົນງາມ. ເກີດມາແລ້ວເປັນຄົນສະຫຼາດ, ມີສະຕິປັນຍາ, ກ້າຄົມ, ສ່ຽມແຫຼມ, ສະຫຼຽວສະຫຼາດ, ຍ້ອນເປັນຜູ້ມີບຸນ. ເກີດມາແລ້ວເປັນຄົນມີຊັບສົມບັດ, ບໍ່ອຶດບໍ່ຢາກ, ບໍ່ທຸກບໍ່ຍາກ, ບໍ່ອຶດບ່ອນຫາກິນ, ບໍ່ອຶດແຜ່ນດິນຢູ່, ຍ້ອນວ່າບຸນນັ້ນເປັນເຄື່ອງຄ້ຳຊູຍູ້ໜູນຜັກດັນເຮົາ. ຄືພໍ່ອອກແມ່ອອກ ເຈົ້າພາບເຈົ້າສັດທາ ສ້າງພຸດທະຮູບກໍດີ ສ້າງວັດກໍດີ ໄດ້ມາຮ່ວມພິທີນຳເພິ່ນກໍດີ ທ່ານນີ້ເປັນຄົນທີ່ບຸນຫຼາຍເດີ. ເພິ່ນເອີ້ນວ່າມີບຸບເພກະຕະປຸນຍະຕາ ເປັນຜູ້ໄດ້ສ້າງບຸນ ເປັນຜູ້ໄດ້ສ້າງກຸສົນໄວ້ໃນອະດີດ. ບຸນນັ້ນຈຶ່ງສົ່ງຜົນສະທ້ອນຍ້ອນໃຫ້ເຮົາໄດ້ດັ່ງມັກດັ່ງປາດຖະໜາ. ແນ່ນອນທີ່ສຸດ ແຕ່ລະຄົນກໍບໍ່ທໍ່ກັນ. ກໍຍ້ອນຫຍັງ? ຍ້ອນວ່າບຸນເຮົາສ້າງມາແຕກຕ່າງກັນ. ຖ້າຖາມວ່າການສ້າງພະພຸດທະຮູບດັ່ງທີ່ກ່າວມາແລ້ວນັ້ນ ໄດ້ບຸນໜ້ອຍຫຼາຍສ່ຳໃດ? ອາດຕະມາຂໍຍົກພໍເປັນສັງເຂບໃຫ້ເຂົ້າໃຈວ່າ ໂຍ ປຸກຄະໂລ ມາບຸກຄະລະໃດ ໄດ້ສ້າງໄວ້ແລ້ວຊຶ່ງພະພຸດທະຮູບ ສ້າງດ້ວຍເງິນກໍດີ ດ້ວຍຄຳກໍດີ ດ້ວຍຫີນກໍດີ ດ້ວຍດິນກໍດີ ດ້ວຍໄມ້ກໍດີ ດ້ວຍທອງເຫຼືອງ ທອງແດງ ທອງສຳລິດກໍດີ ບຸກຄະລະຜູ້ນັ້ນແມ່ນວ່າທ່ອງທ່ຽວໄປມາໃນວັດຕະສົງສານ ບໍ່ໄດ້ໄປສູ່ອະບາຍພູມທັງສີ່ ບໍ່ໄດ້ໄປຕົກໝໍ້ນະຮົກ ບໍ່ໄດ້ໄປເກີດເປັນຜີເຜດ ບໍ່ໄດ້ໄປເກີດເປັນອະສຸລະກາຍ ບໍ່ໄດ້ໄປເກີດເປັນສັດເດຍລະສານ. ແມ່ນວ່າທ່ອງທ່ຽວໄປມາ ມື້ໃດຍັງບໍ່ເຖິງນິບພານ ຈະໄດ້ມະນຸດສົມບັດ ແລະ ສະຫວັນສົມບັດ ດັ່ງທີ່ກ່າວມາເບື້ອງຕົ້ນນັ້ນ. ດ້ວຍເຫດນັ້ນ ຄົນລາວຊາວພຸດຈຶ່ງນິຍົມສ້າງພະພຸດທະຮູບໄວ້ກາບໄຫວ້ສັກກາລະບູຊາ. ສ້າງໂລດ, ມີສັດທາສ້າງໂລດ, ສ້າງຫຼາຍໆ, ອົງໃຫຍ່ກໍໄດ້, ອົງນ້ອຍກໍໄດ້, ເທົ່າທີ່ເຮົາມີສັດທາ. ສຳຄັນວ່າສ້າງໃຫ້ງາມໃດ໋, ຢ່າເຮັດຂີ້ລ້າຍໃດ໋. ພະພຸດທະເຈົ້າເພິ່ນເປັນຜູ້ງາມຢູ່ແລ້ວ, ງາມໝົດທຸກອັນ, ບໍ່ມີອັນຕິ. ສ້າງແລ້ວກໍປະດິດສະຖານໄວ້ໃນສະຖານທີ່ເຄົາລົບບູຊາໃຫ້ເໝາະໃຫ້ສົມ. ໄປບາງບ່ອນສ້າງແຕ່ພະ, ແຕ່ວ່າພະນັ້ນບໍ່ງາມ, ບໍ່ງາມ, ອັນສ້າງຫັ້ນນະເຮັດບໍ່ງາມ, ເຮັດບໍ່ງາມ. ສະນຳເດີ່ນວັດຫັ້ນ, ຍາມບຸນສິນກິນທານ ແມ່ອອກກໍເອົາເຂົ້າໄປຕິດນຳອົງພະຫັ້ນ, ຫໍ່ເຂົ້າສະຫຼາກເຂົ້າປະດັບດິນ. ເຮັດຂີ້ຮ້າຍແລ້ວບໍ່ແລ້ວ ຍັງເອົາເຂົ້າໄປຕິດຕື່ມຮ້າຍຊະອີກ. ບັດນີ້ແລ້ວບຸນ ໄອ້ຈົວຄູບາໄປຄວັດເອົາເຂົ້າຫັ້ນອອກ, ມັນແຫ້ງແລ້ວ, ພັດລອກສີຄຳອອກ ແຮ່ງຂີ້ຮ້າຍຕື່ມອີກ. ເພາະສະນັ້ນ ຄັນເຮົາຊິສ້າງ ໃຫ້ສ້າງໃຫ້ງາມ, ເອົາຊ່າງທີ່ເກັ່ງໆມາເຮັດ, ອົງນ້ອຍກະຢ່າ, ອົງໃຫຍ່ກະຢ່າ, ສ້າງແລ້ວໃຫ້ເປັນມູນມໍລະດົກ, ໃຫ້ເປັນສິລະປະທີ່ລະອຽດອ່ອນ, ໃຫ້ຢູ່ຄູ່ພະສາສະໜານີ້ຕະຫຼອດໄປເດີ ພໍ່ອອກແມ່ອອກເດີ, ໃນການສ້າງພະພຸດທະຮູບ. ເພາະສະນັ້ນ ມື້ນີ້ທັງພໍ່ແມ່ຄູບາອາຈານ ພະເຖລານຸເຖລະຫຼາຍອົງທີ່ເມດຕາມາຮ່ວມ, ຍາດໂຍມກໍຫຼາຍທ່ານທີ່ມາຮ່ວມ, ຄາດວ່າຫຼາຍພັນມື້ນີ້. ຫວັງວ່າທ່ານທັງຫຼາຍຈະໄດ້ສະດັບຮັບຟັງຂໍ້ອັດຂໍ້ທຳທີ່ອາດຕະມາໄດ້ວິສັດສະໜາໄປຕັ້ງແຕ່ຕົ້ນຈົນມາຮອດບັດນີ້. ສິ່ງໃດທີ່ຖືກຕ້ອງສອດຄ່ອງ ກໍຂໍໃຫ້ນຳເອົາໄປປະຍຸກໃຊ້ໃນຊີວິດປະຈຳວັນ. ຂໍໃຫ້ຊີວິດຂອງທ່ານນັ້ນປະສົບແຕ່ຄວາມສຸກ ຄວາມຈະເລີນ ຮົ່ມເຢັນໄພບູນຕະຫຼອດໄປ. ເອວັງ ໂຫນຕຸ, ຄວາມປາດຖະໜາໃດທີ່ທ່ານມີຢູ່ແລ້ວ ຂໍຄວາມປາດຖະໜານັ້ນຈົ່ງສຳເລັດ, ຈົ່ງສຳເລັດທຸກປະການ ທຸກທ່ານທຸກຄົນເທີ້ນ. ເອວັງ.